ສະບາຍດີ ທ່ານຜູ້ຊົມ ພົບກັບແສງດາລິນ ແລະ ພ້ອມດ້ວຍລຸງສາຍເນາະ ໃນລາຍການສຸຂະພາບດີດ້ວຍສະໝຸນໄພດ້າມໄຄ. ພົບແລ້ວພີ່ນ້ອງ ບາດນີ້ມາໃໝ່ ມາໃໝ່ ພິທີກອນຄົນໃໝ່ເນາະ ເຈົ້າ ພິທີກອນຄົນໃໝ່ ເຈົ້າ ຜູ້ນີ້ນີ້ນຳມາແຕ່ຂອງຈິງ ຂອງຈິງນີ້ ລຸງສາຍເຄີຍໄປພົບອັນພິທີກອນຄົນນີ້ນີ້ນະ ກຳລັງອັນປູກສະໝຸນໄພຢູ່ ເຈົ້າ ແມ່ນບໍ່? ເຈົ້າ ພິທີກອນ ເວົ້າແຈ້ງໆ ກໍອັນທ່ານຜູ້ຊົມນີ້ຢາກຮູ້ຊື່ຄັກໆ ຊື່ຫຍັງແທ້ໆນັ້ນນະ? ຊື່ພິທີກອນ ຊື່ເຕັມແມ່ນແສງດາລິນເນາະ ຫຼືວ່າເອີ້ນແສງແລ້ວກໍໄດ້. ແສງດາລິນ ໂດຍ ແສງດາລິນ ຫຼືຊື່ນ້ອຍແສງ. ແມ່ນແລ້ວ. ຖ້າແສງນີ້ງວກປຶບໂລດ. ເຈົ້າ. ແມ່ນບໍ່? ເຈົ້າ. ນາມສະກຸນ? ນາມສະກຸນຂຽວວົງໄຊ. ຂຽວວົງໄຊ. ເຈົ້າ. ມັນຂຽວ ຂຽວຄືໃບໄມ້ນີ້ບໍ່? ຂຽວໂຕໃດນະ? ຂຽວວົງໄຊ. ກໍຂຽວຄືໃບໄມ້ ເປັນແບບຊະນິດຕົ້ນໄມ້ອຸ້ມທຸມເລີຍນີ້ແຫຼະ. ໂອ້ ພີ່ນ້ອງ ພີ່ນ້ອງ ຜູ້ນີ້ພ້ອມທີ່ຈະປ່ຽນນາມສະກຸນ ຖ້າຫາກທ່ານຕິດຕໍ່ມາດາມໄຄ ຢ່າເຝົ້າປ່ຽນໄວ ປ່ຽນດົນໆ ຢ່າງໜ້ອຍໃຫ້ຢູ່ກັບດາມໄຄຈັກ 3 ປີເດ້. ມາແລ້ວ. ໂອ້ ຄືໝານ ສາຍແລກແຫກໝານກັບພິທີກອນຄົນໃໝ່. ເຈົ້າ ສະບາຍດີ. ສະບາຍດີ. ເຈົ້າ. ໃຜນໍໂທມານີ້? ໂອ້ ໂທມາແຕ່ບັບຟາໂລ ນິວຢອກ. ບໍ່ ໂອ້ຍ ຜູ້ໃດເດ້ນໍນີ້ ຜູ້ໃດແມ່ນນີ້ນໍ ມັນເນາະ. ໂອ້ຍ ທ່ານຄຳສອນວ່ານີ້. ບໍ່ແມ່ນ ບໍ່ ດວງດີ. ໂອ້ ດວງດີນີ້. ມັນ ແຕ່ແລ້ວນີ້ກໍບໍ່ໄດ້ແວ່ໄປຫາ ບໍ່ເຫັນດ້ວຍ. ນັ້ນ ຈັ່ງຊັ້ນທີ່ມາທ່ຽວລາວແລ້ວລືມດາມໄຄໄດ້ ແມ່ນບໍ່? ໂອ້ຍ ຫາຍແວັບກັບຄືນ. ມື້ນີ້ກໍເອົາດາມໄຄຈັກຈອກສອງຈອກກັນແດ່ ກັບສະຫາຍວົງສັກເພິ່ນເອີ້ນມາເດ້. ຄັກ ຄັກຫຼາຍແມ່ນບໍ່? ຄັກຫຼາຍ. ໂອ້ຍ ເສຍດາຍ ເຫັນບໍ່? ບໍ່ມາແວ່ດາມໄຄ ຖ້າມາແວ່ນີ້ ບໍ່ແມ່ນລຸງສາຍເປັນຜູ້ເຢັນໃຫ້ໃດ. ມີພິທີກອນນີ້ແຫຼະ ຂ້າງໆນີ້ແຫຼະ ຈະເຢັນໃຫ້ນີ້ນະ. ເຈົ້າ. ແມ່ນບໍ່? ຄັນໄດ້ເຂົ້າມາແວ່ດາມໄຄເນາະ ກໍຈະຊົງກາແຟແຈກຈອກແລກເລີຍ. ກາແຟດາມໄຄກໍມີ ແມ່ນຫຍັງ ຊາດາມໄຄກໍມີ. ແມ່ນແລ້ວ ເປັນຊາເນາະ. ຜູ້ນີ້ນະ ເພິ່ນມີຄົບເນາະ. ມີຄົບ. ຈະໄດ້ຂໍຄັນສະຫາຍວົງສັກໄປລອງທົດລອງວ່າຊັ້ນນະ. ກັບມາໃໝ່ ກັບມາໃໝ່ ເມືອບັບຟາໂລແລ້ວ ກັບມາໃໝ່ ກັບມາຫາດາມໄຄວຽງຈັນໃໝ່ເດີ. ເຈົ້າ. ແມ່ນແລ້ວ ແມ່ນ ຊິກັບໄປໃໝ່ເດີ. ກັບມາ. ໂອ້ຍ ຂອບໃຈເດີທີ່ໄດ້ເບິ່ງລາຍການ ຂອບໃຈທີ່ໃຫ້ການສະໜັບສະໜູນ. ເຈົ້າ. ບາດນີ້ພິທີກອນນີ້ດີໃຈ ສາຍແລກແຫກໝານ ຂຽນໄວ້ແມ້ ທ່ານດວງດີ ບັບຟາໂລນະ. ເຈົ້າ. ໂທເຂົ້າມານີ້ ອ້າວ ແຟນລາຍການຜູ້ພິເສດແຫຼະຫັ້ນນະ. ດີໃຈ ດີໃຈ. ເປັນຈັ່ງໃດ ເປັນຈັ່ງໃດ ອັນລາຍການມື້ນີ້ນັ້ນນະ ມັນສົດໃສບໍ່? ມັນມີກະທົບກະເທືອນບໍ່? ໂອ້ຍ ຄວາມຜິດພາດກໍຫຼາຍ ພີ່ນ້ອງ ຄ່ອຍແປງໄປ ຄ່ອຍແປງໄປເນາະ. ໂຄສົກໃໝ່ກໍຄັກຢູ່ເດ້ເນາະ. ນັ້ນ ບັດລຸງສາຍຄົນເກົ່າແລ້ວລືມແມ່ນບໍ່? ບໍ່. ເຫັນພິທີກອນຄົນໃໝ່ແລ້ວລືມ. ເອົາທາງຫຼັງເດ້ບັດນີ້ນະ ຖ້າທາງຫຼັງເດ້ ເຫັນຄັກແລ້ວບໍ່? ຂ້າງຫຼັງນະ ຈື່ເບີບໍ່? ຂ້າງຫຼັງຫັ້ນ ຫັ້ນ ສາວຂ້າງຫຼັງພຸ້ນນະ. ເອົ້າ ມີຫຍັງໂທໄປຫາເບິ່ງດູ ຂ້າງຫຼັງຫັ້ນ ໄດ້ແຕ່ໂທນຳ ເຂົາເຈົ້າໂທນຳ ຜູ້ໃດເບິ່ງແດ່ ຜູ້ໃດບໍ່ເບິ່ງແດ່ນະ. ເຈົ້າ. ໂອ້ຍ ຂອບໃຈເດີທ່ານດວງດີເດີ ຂອບໃຈ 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 ຄິດ ເອົາ ເອົາ ຂອບໃຈເນາະ. ຂອບໃຈ. ຈົດຊື່ໄວ້ຄັກໆແລ້ວບໍ່? ຈົດແລ້ວ. ເປັນສາຍແລກ ແຟນລາຍການຄົນແລກຂອງແສງ. ເຈົ້າ ແມ່ນແລ້ວ. ທ່ານດວງດີ ດວງດີນາມສະກຸນຫຍັງ? ຫຼວງລາດ ແມ່ນຫຍັງແຖວນັ້ນແຫຼະ. ຖ້າວ່າເວົ້າຜິດນີ້ ໂທມາໃໝ່ເດີ ຖ້າວ່າເວົ້າຜິດ. ຖ້າວ່າບໍ່ຜິດລະໂທມາໃໝ່. ເຈົ້າ ໂອ້ຍ ນາມສະກຸນນີ້ບໍ່ແມ່ນວ່າຊັ້ນ. ອ່ະ ມາຫາພິທີກອນຄົນນີ້ຊະ. ເມື່ອ 2 ປີແລ້ວນີ້ 2 ປີແລ້ວ ໄປເຈີພິທີກອນຄົນນີ້ແຫຼະ. ເພິ່ນກຳລັງປູກສະໝຸນໄພຢູ່. ເຈົ້າ. ຕອນນັ້ນກໍເອົາກຸບໃສ່ ເອົາແພອັດໜ້າໃສ່ ທີ່ວ່າປູກສະໝຸນໄພນີ້ ມັນປູກແນວໃດກັນ? ປູກຈັກແນວລະ ເລົ່າເລື່ອງໃຫ້ຟັງເບິ່ງດູ. ສະໝຸນໄພເທົ່າທີ່ຮູ້ມາເນາະ ກໍປູກມ້ຽນກໍບໍ່ຫຼາຍ ສີ່ຫ້າຢ່າງ ຈະເປັນ ເກົ້າຢ່າງ ສີ່ກັບຫ້າ ເກົ້າຢ່າງ. ເຈົ້າ ແມ່ນລະ. ຕົ້ນຫຍັງແດ່? ຮະ? ໂຕນີ້ກໍຈະມີຫຍ້າໜວດແມວເນາະ. ຫຍ້າໜວດແມວ. ເຈົ້າ ໜຶ່ງແຫຼະ. ແມ່ນ. ຕໍ່ໄປ ສອງມາກໍແມ່ນໝາກນັດຕາແດງ. ສ່ວນຫຼາຍ ໝາກນັດຕາແດງ. ເຈົ້າ ຈະມີແຕ່ໝາກນັດພັນເນາະ ແຕ່ວ່າໂຕນີ້ຈະມີໝາກນັດຕາແດງພື້ນບ້ານ. ໝາກນັດຕາແດງ ແລ້ວກໍໂຕທີສາມ. ໂຕທີສາມກໍແມ່ນຕົ້ນໝາກໄຟ. ຕົ້ນໝາກໄຟກໍເປັນຢາຄືກັນເນາະ. ຕົ້ນໝາກໄຟກໍເປັນຢາ. ເຈົ້າ ໂຕທີສີ່. ໂຕນີ້ແມ່ນຕົ້ນຝ້າຍ. ຕົ້ນຝ້າຍ. ຕົ້ນຝ້າຍເຮົາຈະເອົາແກ່ນຝ້າຍ. ແມ່ນແລ້ວ ເອົາແກ່ນຝ້າຍເລີຍ. ໂຕທີຫ້າ. ໂຕທີຫ້ານີ້ກໍຈະເປັນຫຍ້າຍຸບ. ໂຕນີ້ຈະບໍ່ໄດ້ປູກຍາກເລີຍເນາະ ມັນຈະມີຢູ່ໃນສວນ ຫຍ້າຍຸບ. ລຸງສາຍຮູ້ບໍ່ ຫຍ້າຍຸບນີ້ເຮົາຈະໃສ່ ໄປສູນແລ້ວມັນຍຸບປັບ. ແມ່ນແລ້ວ ແລ້ວໂຕນີ້ ມັນເປັນໜາມຫັ້ນແມ່ນບໍ່? ແມ່ນໆໆ ຫຍ້າຍຸບນີ້ເຮົາຈະໃສ່ຍ່ຽວ. ມັນໄປເກີດຢູ່ໃນສວນເຈົ້າ ແລ້ວເຈົ້າໄປເກັບເອົາແລ້ວໄປຂາຍເສີຍ. ແມ່ນ. ໂອ້ ອັນນີ້ລາຍໄດ້ພິເສດພີ່ນ້ອງ ລາຍໄດ້ ເພິ່ນວ່າເພິ່ນບໍ່ໄດ້ປູກ ໄປເກັບເອົາຢູ່ໃນຂ້າງສວນແລ້ວໄປຂາຍເລີຍ. ກິໂລໜຶ່ງເທົ່າໃດ? ກິໂລໜຶ່ງ ໂຕນີ້ກະບໍ່ແພງ ແລ້ວກະບໍ່ຖືກເນາະ. ບໍ່ແພງກໍບໍ່ຖືກ. ເຈົ້າ ພໍດີຊື້ໄດ້. ແມ່ນ. ບັດນີ້ອັນພວກສະໝຸນໄພນີ້ ແມ່ນເຈົ້າເອົາມາເຮັດຢາເອງຫວາ? ມີແຕ່ຮູ້ປູກ ແຕ່ວ່າເອົາມາປຸງເປັນຢາແທ້ໆ ກະບໍ່ຄ່ອຍຖະໜັດປານໃດ. ເພິ່ນມາຊື້ເອົາ? ເຈົ້າ ຈະມີຄົນມາຊື້. ໂອ້ ເພິ່ນມາຊື້ເອົາ ເພິ່ນມາຊື້ເອົາ. ເຈົ້າ ປູກຢູ່ໃສນີ້ ບ້ານ? ບ້ານກໍຢູ່ເວີນຄຳ ຫຼືວ່າແຖວລ່ອງງື່ມແຫຼະ. ເຈົ້າມີສວນສອງບ່ອນ ຢູ່ແຄມນ້ຳງື່ມກໍມີ. ບ້ານຢູ່ເວີນຄຳກໍມີ ແມ່ນເວີນຄຳເນາະ. ສວນທີ່ປູກສະໝຸນໄພກໍຈະຢູ່ແຄມງື່ມ ເພາະມັນໃກ້ແມ່ນ້ຳ. ແຄມງື່ມ. ໂອ້ ໂດຍ ໃກ້ນ້ຳ ໃກ້ນ້ຳ. ເຈົ້າ. ບັດນີ້ອັນເວລາເອົານ້ຳຂຶ້ນມາຫົດສະໝຸນໄພນີ້ ໄປຕັກເອົາຫວາ? ກໍຫາບເປັນບົວເນາະ ຫາບຍ່າງລົງໄປຕະລິ່ງຊັນໆພຸ້ນລະ ຕັກຂຶ້ນມາ. ເອົ້າ ດຽວນີ້ເຂົາໃສ່ໂປມຈູບນ້ຳໄປແລ້ວ ເຈົ້າບໍ່ມີຫວາ? ກໍມັນຍັງຢູ່ໄກເນາະ ບໍ່ທັນມີໄຟຟ້າເທື່ອ. ຄັນຊິດຶງໄປແຕ່ບ້ານກໍ ໂອ້ຍ ໄກ ສ່ວນຊິໄດ້ສາຍຢາງຍາວໄປຮອດ. ສາທຸ ລຸງສາຍນີ້ໄດ້ຍິນຊື່ໆວ່າຫາບນີ້ນະ ມັນກໍຍັງພໍແຮງແຫຼະ. ເຈົ້າ. ເຈົ້າແຂງແຮງປານນັ້ນນະ ຫາບໄດ້ເບື້ອງລະຄຸ ຄຸໜຶ່ງຈັກລິດນ້ຳນີ້? 20 ລິດ. ເບື້ອງລະປະມານ 5-6 ລິດ. 5-6 ລິດ. ແມ່ນແລ້ວ. ບວກກັນກໍ 13 ລິດ ຫາບເທື່ອໜຶ່ງ 13 ລິດ. ເຈົ້າ. ຂຶ້ນຄ້ອຍເພື່ອມາຫົດ. ເຈົ້າ. ໂອ້ ເອົ້າ ເປັນຫຍັງບໍ່ຂຸດນ້ຳສ້າງໃກ້ໆ? ມັນບໍ່ຢູ່ຕິເນາະ ແຄມນ້ຳເນາະ. ມັນຢູ່ແຄມນ້ຳ ຖ້າເຮົາຂຸດນ້ຳສ້າງກະເສຍເວລາໄປອີກ ຍ່າງລົງໄປຕະລິ່ງເລີຍ. ເອົ້າ ມັນຕິດກັບແຄມນ້ຳຢູ່ແລ້ວ. ຊື້ຈັກແລ້ວໄປໂຍນລົງນ້ຳງື່ມແລ້ວຕິດ ເອົານ້ຳຂຶ້ນມາບໍ່ໄດ້ຫວາ? ໂອ້ ນີ້ຕ້ອງໄດ້ໃຊ້ສາຍໄຟຍາວພໍສົມຄວນ. ໂອ້ ບໍ່ໃຊ້ນະ ບໍ່ໃຊ້ສາຍໄຟ ເອົາແບບຈັກນ້ອຍໆ ທີ່ຕະຫຼາດຈີນເຂົາຂາຍນີ້ ຊື້ເປັນຈັກໃສ່ນ້ຳມັນຕິດ ຈູບນ້ຳ. ບໍ່ມີເງິນແມ່ນບໍ່? ແມ່ນແລ້ວ. ໂອ້ຍ ເວົ້າເລື່ອງຈິງໂລດ ບໍ່ມີເງິນ. ທ່ານຜູ້ຊົມ ຢາກຊ່ວຍບໍ່ ພິທີກອນຄົນນີ້ນະ? ບໍ່ມີເງິນຊື້ຈັກໄປຫົດສະໝຸນໄພ. ສົງສານບໍ່? ຂະໜາດລຸງສາຍຟັງຊື່ໆນີ້ ກໍຍັງສົງສານແລ້ວ ຕົວລຸງສາຍ. ເຈົ້າ. ບໍ່ມີເງິນ ຄັນມີກໍຊິໃຫ້ດຽວນີ້ແຫຼະ ໄປ ອົດທົນໄປກ່ອນເດີ. ເຈົ້າ. ຕ້ອງເປັນພິທີກອນຢູ່ນຳລຸງສາຍຈັກ 2-3 ປີ ໂຮມເງິນໄວ້ ເດືອນລະ 100,000 ກີບ. ເດືອນລະ 100,000 ຫຼາຍປານໃດຈັກ ປົມນ້ຳນັ້ນ ຫຼາຍປານໃດ? ຄັນເດືອນລະ 100,000 ກີບນີ້ກໍຕ້ອງຢູ່ນຳລຸງສາຍເປັນປີພຸ້ນແຫຼະເນາະ ຈັ່ງຄ່ອຍຊິໄດ້ຈັກ. ໂອ້ ກໍອົດທົນແຫຼະ ເກົາອົດເກົາເຍືອນ ຫາກຊິໄດ້ທອນຄຳ ເພິ່ນວ່າເດ້. ແມ່ນບໍ່? ຕ້ອງສູ້ ຕ້ອງອົດທົນ. ເອົາ ມາເວົ້າເລື່ອງສະໝຸນໄພ. ສະໝຸນໄພນີ້ໃສ່ຝຸ່ນບໍ່? ໄດ້ໃສ່ເນາະ ໂຕນີ້ເຮົາຈະໃສ່ຝຸ່ນຄອກ. ໃສ່ຝຸ່ນຄອກ. ເຈົ້າ. ພຸ້ນຄອກນີ້ມີຫຍັງແດ່? ພຸ້ນຄອກກໍຈະມີຫຼາຍເນາະ ມີຂີ້ເປັດ ຂີ້ໄກ່ ຂີ້ງົວ ຂີ້ຄວາຍ ຂີ້ໝູ ປະມານນີ້. ເອົາມາໃສ່ນັ້ນ. ແມ່ນ. ມັນຈັ່ງເປັນຢາຊະນິດດີ. ເຈົ້າ. ບໍ່ຮູ້ວ່າເມື່ອກ່ອນລຸງສາຍບໍ່ມີຄວາມຊຳນານດ້ານນີ້ ຈົນກະທັ່ງວ່າໄປຮູ້ອັນອາຈານສະໝຸນໄພ ໄປຮູ້ເຈົ້າ ໄປເບິ່ງທ້ອງຖິ່ນບ້ານແຖວພວກເຈົ້າ ເຈົ້າ ຈັ່ງວ່າມາປູກສະໝຸນໄພ ແລ້ວພາກັນຂາຍ. ເຈົ້າ ແລ້ວເຈົ້າຮຽນໜັງສືນຳ ປູກສະໝຸນໄພນີ້ ຖ້າຄິດເປັນເງິນກີບໄດ້ເດືອນໜຶ່ງຫຼາຍປານໃດ? ກໍບໍ່ຫຼາຍປານໃດເນາະ ເດືອນໜຶ່ງເງິນກີບກໍຢູ່ປະມານ 3-4 ແສນ. 3-4 ແສນ? ໂດຍ. 3-4 ແສນ. ໂອ້ ຊື້ຫຍັງ? ໄປຊື້ປຶ້ມ ໄປໂຮງຮຽນ. ເຈົ້າ. ໄປໂຮງຮຽນຫັ້ນ ຮຽນຢູ່ໃສ? ຮຽນຢູ່ ພີ່ວ່າຢູ່ທ່າງ່ອນ. ກໍມາຮຽນຢູ່ວຽງຈັນນີ້ແຫຼະເນາະ. ຮຽນຢູ່ວຽງຈັນ. ເຈົ້າ. ໂອ້ ວັນເສົາວັນອາທິດກໍຄ່ອຍລົງໄປເບິ່ງສວນ. ໄປເບິ່ງສວນ. ເຈົ້າ. ສວຍ. ອໍ ໂອ້ ເປັນແນວນັ້ນ. ເຈົ້າ. 3-4 ແສນ ມາຈ່າຍຢູ່ວຽງຈັນນຳ ບໍ່ແມ່ນໄປຊື້ກະແລັມກິນນຳຫວາ? ຮະ? ກໍຊື້ໜ້ອຍໜຶ່ງ ລຸງສາຍກໍເນາະ ກະແລັມຢາກກໍຕ້ອງໄດ້ກິນເດ້. ຍາມຮິບໂຮມເງິນຄຳນີ້ ຢ່າພາວກິນກະແລັມ ຕຳແຈ່ວມາກິນກັນກ່ອນ ອົດທົນ ເກົາອົດເກົາເຍືອນ ຫາກຊິໄດ້ທ່ອນຄຳ ເພິ່ນກໍຍັງວ່າ. ໃຫ້ກິນແຈ່ວຫຼາຍກໍບໍ່ດີເນາະ ແສງນີ້ເປັນຄົນກະເພາະບໍ່ດີຢູ່ແລ້ວ. ເຫັນວ່າໄດ້ຍິນດາລາທາງອັນເມືອງໄທບອກວ່າເປັນຫຍັງຈຶ່ງງາມ ໂດຍສະເພາະດາລາແຖວອີສານ. ເຈົ້າ. ເພິ່ນວ່າກິນປາແດກ. ແມ່ນ. ຮະ? ປາແດກນີ້ ເຈົ້ານີ້ຕ້ອງກິນປາແດກແຫຼະ ຈັ່ງງາມປານນີ້ນີ້ນະ ແມ່ນບໍ່ແຫຼະເຈົ້ານີ້? ຍາມແລງໆມາກະຕຳແຈ່ວປາແດກ ໝາກຖົ່ວຝັກໜຶ່ງ. ໝາກຖົ່ວຝັກໜຶ່ງ. ໂອ້ຍ ແມ່ນ ແມ່ນ ເມື່ອຄາວໜຸ່ມນີ້ ລຸງສາຍເຄີຍໝົກຫົວຜັກບົວ ແລ້ວມາກິນກັບ ມີແຈ່ວ ມີເຂົ້າປັ້ນໜຶ່ງ ກໍອີ່ມແລ້ວເດ້. ເວົ້າມານ້ຳລາຍອອກແລ້ວນີ້ ລຸງສາຍນີ້ ແນ່ ຫິວເຂົ້າແລ້ວນີ້ນະ. ແນວບໍ່ເປືອງ ຜູ້ນີ້ພີ່ນ້ອງ ລ້ຽງບໍ່ເປືອງ ພີ່ນີ້. ບັດນີ້ກ່ຽວມາໃສ່ສະໝຸນໄພແດ່ ສະໝຸນໄພນີ້ນະ ເອົາ ເວົ້າເລື່ອງຝຸ່ນ ຝຸ່ນໃສ່ສະໝຸນໄພນີ້ ໂຕສົນໃຈທີ່ໄປເອົາຝຸ່ນຄອກຫັ້ນນະ ໄປເອົາເອງບໍ່ ຫຼືເຂົາເອົາມາໃຫ້? ໂຕນີ້ກໍໄປເອົາເອງເນາະເຈົ້າ ໄປເອົາ ໄປເອົາເອງ. ແມ່ນ. ໄປຫາບມາຫວາ ຫຼືໄປໃສ່ລໍ້ຍົກມາ? ເອົາລົດຈັກໄປໃສ່ເອົາ. ເອົາລົດຈັກໄປໃສ່. ໄປເອົາເທື່ອລະເປົາ. ໂອ້ ສົນໃຈ ສົນໃຈ ຕອນຊິເອົາໃສ່ເປົານີ້ ໄປຊວນເອົາຫວາ ຢູ່ໃນບ່ອນນັ້ນ ບ່ອນໄກ່ມັນຢູ່ເທິງໆນີ້ແຫຼະ ເຂົ້າໄປໝົນໄປຫວາ. ແມ່ນ ຢາກໄດ້ຝຸ່ນດີ ເຮົາກໍຕ້ອງເຂົ້າໄປຊວນເອົາເລີຍ ໄປຊວນເອົາຢູ່ກ້ອງ. ເລື່ອງຈິງ. ແມ່ນແລ້ວ. ຈະໃຫ້ພວກຖ່າຍທຳໄປຖ່າຍເອົາເລື່ອງຈິງ ຄົນຈິງ ຄົນເຮັດແທ້ທຳຈິງ. ຄົນທີ່ຈະງາມນີ້ຕ້ອງຢູ່ ກໍເໝືອນຕົ້ນໄມ້ແມ່ນບໍ່? ເຈົ້າ. ເໝືອນສະໝຸນໄພ ເອົາຝຸ່ນຄອກນີ້ມາໃສ່ ສະໝຸນໄພມັນຈຶ່ງງາມ. ເຈົ້າ. ບັດນີ້ເຈົ້າໄປໃກ້ກັບຝຸ່ນຄອກ ໃກ້ກັບອັນມູນໄກ່ແມ່ນຫຍັງພວກນີ້ ກໍເລີຍງາມແປງແສງ. ພີ່ນ້ອງ ໃຜຢາກງາມເໝືອນພິທີກອນບໍ່? ຄັນຢາກງາມເໝືອນພິທີກອນນີ້ ຕ້ອງໄປໃກ້ຝຸ່ນຫຼາຍໆ. ເຈົ້າ. ແມ່ນບໍ່? ແມ່ນແລ້ວ. ເຫັນບໍ່ ເຫັນບໍ່ ເຫັນພວກອາຈານສະໝຸນໄພເພິ່ນມີສະໝຸນໄພບັກຫຼາຍໆ ເຊັ່ນອາຈານເຮົານີ້ ສະໝຸນໄພເພິ່ນບັກຫຼາຍໆ ເພິ່ນອັນ ຄັນເວົ້າແລ້ວລູກເພິ່ນແມ່ນຫຍັງເພິ່ນຫັ້ນນະ. ເຈົ້າ. ອາດຈະບໍ່ໄດ້ເອົາສະໝຸນໄພມາກິນຊ້ຳ. ກິ່ນອາຍຂອງສະໝຸນໄພນີ້ ຢູ່ໃນບ້ານຂອງເພິ່ນເຕັມແຕ່ສະໝຸນໄພ. ເຈົ້າ. ມີບໍ່ ໄອທີ ມີບໍ່? ມີອັນນັ້ນ ສາງສະໝຸນໄພຂອງອາຈານບໍ່? ລອງມາໃຫ້ຜູ້ຊົມໄດ້ເບິ່ງ ເບິ່ງດູ ສະໝຸນໄພເພິ່ນແນວໃດແດ່ ສາງເພິ່ນໄວ້ແນວໃດ. ເຈົ້າ. ນີ້ ພີ່ນ້ອງ ກະສະໝຸນໄພເຮົາກະມີຫຼາກຫຼາຍຢ່າງ ໃຜສົນໃຈໂຕໃດກະໂທເຂົ້າມາສອບຖາມໄດ້. ອັນນີ້ເພິ່ນຕຽມ ເຈົ້າ ຕຽມໄວ້ເພື່ອປະກອບ. ເຈົ້າ. ແມ່ນບໍ່? ແມ່ນ. ເພື່ອປະກອບ ປະກອບເປັນຢານັ້ນເປັນຢານີ້ ຈະມີຫຼາຍແບບຫຼາຍຢ່າງຢູ່ໃນຫັ້ນ. ເຈົ້າ. ອໍ ອັນນີ້ ໂອ້ ເພາະວ່າຖ້າຜູ້ໃດໄດ້ມາເມືອງລາວເນາະ ກໍຢ່າລືມໂທເຂົ້າມາດຳໄຂ່ ເຮົາຈະພາໄປເບິ່ງ. ມີຢາຕົ້ນໜຶ່ງ ດຽວນີ້ປູກຢູ່ ແຕ່ບໍ່ຮູ້ວ່າຊິໃສ່ຊື່ຫຍັງ. ມັນດີຫຍັງແລ້ວບັດນີ້? ໂຕນີ້ກ່ຽວກັບເບົາຫວານເຈົ້າ. ເບົາຫວານ ອ່ະ ກິນແບບງ່າຍໆເລີຍເນາະ ເພິ່ນຈະໃຫ້ກິນທຸກເຊົ້ານີ້ເກົ້າໃບ ກໍເລີຍວ່າຕັ້ງຊື່ໃຫ້ແລ້ວດຽວນີ້. ຕັ້ງຊື່ ວ່າທຸກເຊົ້າເກົ້າໃບ. ທຸກເຊົ້າເກົ້າໃບ. ແມ່ນແລ້ວ. ກິນໄດ້ຈະຫາຍເບົາຫວານ. ໂຕນີ້ມັນຈະຊ່ວຍລົດ ຖ້າກິນນານໆ ເບົາຫວານຫາຍຈ້ອຍ. ແມ່ນ. ນາ ເຈົ້າ ຖ້າກິນໜ້ອຍ ເບົາຫວານຈະບໍ່ເຊົາ ເພາະທຸເລົາ. ຖືກບໍ່? ຈົດໄວ້ເດີ ຈົດໄວ້. ເຈົ້າ ລາງເທື່ອລຸງສາຍເວົ້າໄປເວົ້າໄປແລ້ວມັນລືມເດ້ ຫັ້ນນາ. ນາ ເຈົ້າ ກິນເກົ້າໃບ ກິນງ່າຍໆ ເຈົ້າ ກິນກັບແຈ່ວກັບລາບ ກິນກັບຫຍັງກໍໄດ້ ຫຼືຈະຫຍ້ຳກິນລ້າໆກໍໄດ້. ໂອ້ ໄປປູກ ປູກໄວ້ ດຽວນີ້ເຈົ້າປູກເປັນ ອັນນ່າ ເປັນແມ່ນໃສ່ກະປ໋ອງ ກະປ໋ອງ ແມ່ນແລ້ວ ກະປ໋ອງ ແມ່ນແລ້ວ ໄປຊື້ໄດ້ເປັນກະປ໋ອງ ແລ້ວເອົາໃຫ້ເປັນກະປ໋ອງຫວາ? ບໍ່ ໂຕນີ້ແມ່ນແສງເຮັດວຽກພາກແລງເນາະ ຢູ່ຮ້ານອາຫານແຫ່ງໜຶ່ງລະ ເພິ່ນກະໄດ້ເອົາມາກິນ ລະເຫັນດ້ວຍຄວາມສົນໃຈ ລະກະເປັນແຮງບັນດານໃຈ ຢາກຮູ້ ຢາກຄົ້ນຄິດຫາສະໝຸນໄພດີໆ ກະເລີຍຂໍນຳເພິ່ນມາປູກມ້ຽນ. ພີ່ນ້ອງ ເຈົ້າ ຄົນຊຳນານນີ້ນະ ບໍ່ພຽງແຕ່ວ່າຈະມີສວນເກົ່າແກ່ ໄດ້ຍິນຄົນເວົ້າກະຈັບປັບ ຊຳນານດ້ານສະໝຸນໄພ ຮູ້ຈັກແຫຼະ ລຸງສາຍຮູ້ຈັກວ່າຄົນສະໝຸນໄພຢູ່ນີ້ ມາເວົ້າເລື່ອງອັນອາຈານນີ້ໄປຊື້ເອົາ ຫຼາຍຄົນໄປຊື້ ບໍ່ແມ່ນຜູ້ດຽວແມ່ນບໍ່? ໄປຊື້ ເຈົ້າ ໄປຊື້ນຳເຈົ້ານີ້ ເຈົ້າ ມັນມີຄວາມດີນະ ເວີນຄຳ ສະເພາະບ້ານເວີນຄຳ ໂອ້ ບ້ານດີເດ້ ຟັງແຕ່ຊື່ນີ້ບ້ານດີ ແມ່ນບໍ່? ເວີນຄຳ ບໍ່ແມ່ນເຄີຍໄປຄົ້ນແລ້ວບໍ່ ຢູ່ໃນບ່ອນເວີນມັນມີຫວາ? ເວີນຄຳນີ້ທ່າງ່ອນເດ້ເນາະ. ເອົາ ອັນ ແຄມນ້ຳຫວາ? ກາຍທ່າງ່ອນໄປ ໂຕນີ້ຈະເປັນເຂດເລາະງື່ມແລ້ວ. ເລາະງື່ມ ມັນມີເວີນແທ້ຫວາ? ກໍມີນ້ຳເນາະ ນ້ຳຈະເວີນ ແລ້ວກໍ ຈະເວີນຢູ່ຫັ້ນ. ແມ່ນ ຕົກໃສ່ແມ່ນ້ຳຂອງ. ສົນໃຈ ອັນ ສົນໃຈບ່ອນມັນເປັນເວີນຫັ້ນນາ ຈຶ່ງເອີ້ນວ່າເວີນຄຳ. ຢາກເອົາກະເຄິງອັນໄປຮ່ອນເອົາຄຳ ມີຫວາ? ມີຄົນຮ່ອນຄຳຫວາ? ມີ ມີເຈົ້າ. ໂຕນັ້ນຈະເປັນຫາດຊາຍໃຫຍ່ເລີຍເນາະ ເພິ່ນຈະເອົາເຄິງ ຫຼືວ່າເປັນຕະໜ່າງໄປຮ່ອນຄຳແຕ່ກີ້ ໄປຮ່ອນ. ໂອ້ຍ ໂຕນັ້ນຈະເປັນບໍລິເວນນ້ຳເວີນ ເປັນຫາດເລີຍ. ພີ່ນ້ອງຢາກລວຍບໍ່? ພີ່ນ້ອງຢູ່ຕ່າງປະເທດນະ ຖ້າມາຢູ່ໃກ້ນາງສາວສະໝຸນໄພຄົນນີ້ນະ ລວຍແນ່. ແຕ່ວ່າພິທີກອນ ຂາຍສະໝຸນໄພ ພິທີກອນນີ້ຂາຍທັງສະໝຸນໄພ ຂາຍທັງ ໂອ້ຍ ມູນສັດ ບໍ່ແມ່ນເຈົ້າຂາຍເນາະ ເຈົ້າໄປຊື້ຂອງເຂົາ. ໄປຊື້ຂອງເພິ່ນ. ແພງຫວາ? ແພງຫວາ? ກິໂລໜຶ່ງ 2000 ຖ້າໃຫ້ເພິ່ນຕັກໃຫ້ 5000 ກໍເລີຍໄປຕັກເອງ. ໄປຕັກເອງ. ໂອ້ຍ ບາດນີ້ເນາະ ອັນເວລາຍູ້ລໍ້ມານີ້ ເວລາຍູ້ລໍ້ມາຈາກອັນຟາມໄກ່ຫັ້ນນະ ເວລາຍູ້ລໍ້ມານີ້ ແມ່ນອັນ ແມ່ນຍູ້ເອງຫວາ? ໄປຍູ້ເອງເລີຍ ເພາະວ່າລໍ້ຍູ້ໄປຕັກເອງ ແລ້ວກໍຍູ້ມາເອງ ປູກເອງ ໃສ່ຝຸ່ນເອງ. ບໍ່ເຊື່ອດອກ ລຸງສາຍຊິລັກເອົາໃຫ້ພວກອັນນ້ອງໆໄອທີເພິ່ນເອົາມືກ້ອງລັກໄປເບິ່ງວ່າລາວຍູ້ເອງແທ້ບໍ່ ຫຼືມີບ່າວໆຍູ້ນຳ. ແຕ່ວ່າຄັນທີມງານພວກໄອທີເຮົາໄປນີ້ ແສງຈະບໍ່ຍູ້ເນາະ ຈະໃຫ້ເພິ່ນຍູ້ ລອງເບິ່ງວ່າມັນຍາກສ່ຳໃດ. ໂອ້ ກໍກິນແຮງງານເຂົາເຈົ້າແຫຼະ. ເພາະຕ້ອງໃຫ້ເພິ່ນລອງກ່ອນ ກ່ອນທີ່ຈະມາຖ່າຍ. ພີ່ນ້ອງ ນີ້ແຫຼະໂຕຈິງຄົນປູກສະໝຸນໄພ ຄົນປູກແລະກະຂາຍ ຄົນປູກແລະກະໃຫ້ອາຈານ ອາຈານເພິ່ນເອົາໄປປະກອບຢາ. ເຈົ້າ. ເອົາໄປປະກອບຢາ ໜີໄປໃສກໍບໍ່ມົ້ມ. ທ່ານຢາກກິນລາບ ທ່ານກິນກ້ອຍ ກິນຫຍັງ ໄປເອົາໃບດິບໆມາລ້າງກິນໂລດ. ເຈົ້າ. ແມ່ນບໍ່? ກິນໄດ້. ນີ້ ໝາກແຕງກໍປູກຫວາ? ໝາກແຕງກໍປູກ ມີສວນຢູ່ຫຼັງບ້ານ ແຕ່ບໍ່ປູກຫຼາຍ. ໝາກຖົ່ວເດ? ໝາກຖົ່ວກໍປູກເນາະ ປູກ. ມັນເປັນສະໝຸນໄພຫຍັງນະ? ໂຕນີ້ນີ້ກໍເປັນສະໝຸນໄພທີ່ດີທີ່ສຸດ ຫຼາຍໆຄົນອາດຈະຮູ້ເນາະ ກິນແລ້ວອີ່ມຫັ້ນເອງ. ໂອ້ ນີ້ໄດ້ຊື່ໝາກຖົ່ວໝາກແຕງນີ້ ສະໝຸນໄພດີກະເພາະ. ເຈົ້າ. ເມື່ອເວລາກະເພາະວ່າງ ກິນລົງໄປແລ້ວກໍອີ່ມ. ແມ່ນ. ແມ່ນບໍ່? ເຈົ້າ. ໂອ້ ນີ້ທຸກຢ່າງຢູ່ໃນສະໝຸນໄພເນາະ. ເຈົ້າ. ມາຮອດນີ້ແລ້ວກໍໃຫ້ພີ່ນ້ອງໄດ້ພັກຜ່ອນໜ້ອຍໜຶ່ງອີກ. ເຈົ້າ. ໄປເບິ່ງຄລິບຂອງບໍລິສັດທີ່ມີຢູ່. ເຈົ້າ. ໄປເບິ່ງໂຄສະນາຂອງບໍລິສັດທີ່ມີຢູ່. ເຈົ້າ. ແລ້ວກໍໄປຟັງເພງ. ລຸງສາຍກັບພິທີກອນຄົນໃໝ່ນີ້ ຂໍໄປດື່ມນ້ຳຊາອີກຈັກໜ່ອຍ. ໂອ້ຍ ໂອ້ຍ ເອົາ ດື່ມ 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 ດື່ມກ່ອນ. ເອົາ ນ້ຳໄຂ່ເນາະ. ເຊີນເລີຍ ເຊີນເລີຍ ລິນຊາໃຫ້ ດື່ມ. ເອົາ ພີ່ນ້ອງໄປຟັງ ໄປເບິ່ງໂຄສະນາຂອງບໍລິສັດເລີຍ. ນ້ຳຊາ ນ້ຳໄຂ່. ນັ້ນໄຂ່. ດື່ມນຳກັນ ດື່ມນຳກັນ. ດາມໄຂ່ ພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດາມໄຂ່ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ. ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888 788 9925, ໂທລະສັບ 714 983 2495. ສະບາຍດີທ່ານຜູ້ຊົມ. ມັນໜີໄປໃສບໍ່ມົ້ງດອກພວກເຮົານີ້ເນາະ ຢູ່ນຳກັນຢູ່ນີ້ແຫຼະ. ຖ້າລຸງສາຍຍັງມີຊີວິດຢູ່ ທ່ານກໍຍັງໄດ້ຟັງກັນຢູ່ຕະຫຼອດ. ລຸງສາຍກໍພະຍາຍາມຄົ້ນຄວ້າຫາສິ່ງດີໆທີ່ຈະມາຮັກສາສຸຂະພາບ. ພວກເຮົານີ້ບໍ່ຢາກຕາຍ ຄັນເວົ້າແລ້ວມັນບໍ່ຢາກຕາຍ. ຄັນບໍ່ຢາກຕາຍແລ້ວມັນກໍຊອກຫາແນວຢູ່ຊັ້ນຕົວະ ແມ່ນບໍ່? ດັ່ງນັ້ນ ລາຍການມື້ນີ້ ລາຍການສຸຂະພາບດີ ແລ້ວກະມີສະຕິດີ ມີກຳລັງວັງຊາດີນີ້ ກໍດ້ວຍດາມໄຂ່. ດາມໄຂ່ໄດ້ເຊີນອາຈານຜູ້ເກົ່ານັ້ນແຫຼະ ວົນວຽນຢູ່ແຖວນີ້ແຫຼະ ອາຈານຜູ້ເກົ່າ ມາເວົ້າເລື່ອງຍ່າງຊົກເຊັກຊົກເຊັກນີ້ນະ ເປັນຫຍັງແລ້ວຍ່າງຊົກເຊັກ? ຊິມາຖາມອາຈານ ພະຍາດນີ້ມັນເກີດໄດ້ຂຶ້ນຈັ່ງໃດ? ທ່ານຜູ້ນັ້ນກໍຢູ່ຄຽງຂ້າງລຸງສາຍນີ້ແຫຼະ. ສະບາຍດີອາຈານ. ສະບາຍດີ ສະບາຍດີ ອາຈານ. ອາຈານ ພົບກັນດົນຫຼາຍເທື່ອແລ້ວ ເຈົ້າ ແຕ່ບໍ່ໄດ້ຖາມຄັກໆ ເຈົ້າ ມີແຕ່ເວົ້າໄປກໍແບບລວມໆໄປຊື່ໆນີ້ນະ. ເຈົ້າ ເຈົ້າ. ມີຄົນວ່ານອນຕື່ນມາເລີຍນີ້ ນອນຕື່ນມາ ແລ້ວມັນຍ່າງບໍ່ໄດ້ເດ້ ມັນເປັນຫຍັງລະ ສັ່ງມັນບໍ່ໄປນະ ຂາຊ້າຍນີ້ທົກຂຶ້ນແດ່ຈັ່ງຊີ້ນະ ມັນບໍ່ຂຶ້ນ ແລ້ວມັນແມ່ນພະຍາດຫຍັງນັ້ນນະ? ໂຕນີ້ນີ້ມາຈາກພະຍາດເລືອດ ເສັ້ນເລືອດຢູ່ໃນສະໝອງເດີນບໍ່ສະດວກເນາະ ເສັ້ນເລືອດອຸດຕັນຢູ່ໃນສະໝອງ ໂຕນັ້ນ ມັນຕັນຢູ່ໃນສະໝອງ. ແມ່ນແຫຼະ ມັນບໍ່ເດີນສະດວກ. ໂຕນີ້ຄືເສັ້ນປະສາດ ເສັ້ນເລືອດໂຕທີ່ວ່າມັນອຸດຕັນຢູ່ໃນສະໝອງເບື້ອງນີ້ ຖ້າວ່າເຮົາເປັນເບື້ອງນີ້ເນາະ ເບື້ອງຂວານີ້ ມັນບໍ່ແລ່ນສະດວກສະບາຍ ມັນຊິລອຍເບື້ອງນີ້ ເບື້ອງຊ້າຍນີ້ ຕາຍເລີຍ ຕາຍ. ແຕ່ວ່າມັນມີສອງຂະໜາດເນາະ ໜຶ່ງລະແມ່ນອຳມະພຶກນີ້ມັນຊິລອຍທຳມະດາເນາະ ລອຍມື່ນຊາ ຖ້າອຳມະພາດມັນຊິໄປບໍ່ໄດ້ເນາະ. ອັນນີ້ເປັນຈັ່ງຊັ້ນລະ ເປັນລອຍ. ຖ້າວ່າໜັກກວ່ານັ້ນ ເຂົາເອີ້ນວ່າ ອຳມະພາດ ອຳມະພຶກ ອຳມະພາດແຫຼະ ອຳມະພຶກ ອຳມະພຶກ ອຳມະພາດ ອຳມະພາດນີ້ຖືວ່າໄປບໍ່ໄດ້ແລ້ວ ບໍ່ແມ່ນລອຍແລ້ວຕອນນີ້ເນາະ. ສາເຫດອາຈານ ສາເຫດພວກນີ້ກ່ອນຈະເກີດຂຶ້ນໄດ້ນີ້ ເປັນຫຍັງ ເຮັດວຽກຫຼາຍບໍ່ ນອນບໍ່ຫຼັບບໍ່ ຄິດຢາກໄດ້ເງິນຫຼາຍບໍ່ ໃຊ້ສະໝອງຫຼາຍ ມັນເກີດຂຶ້ນໄດ້ຈັ່ງໃດ? ໂຕນີ້ນີ້ ຄືວ່າເສັ້ນປະສາດນີ້ໝາຍຄວາມວ່າ ໜຶ່ງ ມາຈາກຄວາມຄຽດເນາະ ສອງມາກະຄືເຮົາວ່າແຫຼະ ຄັນຊິເວົ້າພາສາຕະຫຼາດເຮົາ ໂລກຊັບຈາງກໍວ່າແມ່ນຄິດຫຼາຍເນາະ ຫຼືວ່າຕຶກຕົ້ມຕຸນ ອັນນີ້ກໍມີສ່ວນ ແລະ ອັນ ຫ້ວຍ ຫ້ວຍ ມັນບອກແປຄັກໆເດ້ ໂລກຊັບຈາງນະ ມັນເປັນຈັ່ງໃດ? ໂລກນີ້ບໍ່ເຄີຍໄດ້ຍິນເດ້. ວ່າໂລກນີ້ມັນ ໂລກຄືບໍ່ມີວິຕາມິນງໍນີ້ແຫຼະ ບໍ່ມີເງິນນີ້ແຫຼະ. ໂອ້ ຂາດເງິນ ຂາດເງິນ. ບໍ່ແມ່ນ ບາງຄົນວ່າ ໂອ້ຍ ເງິນນີ້ ເຮັດກິດຈະການບໍ່ໄດ້ເຮັດ ເອົາມາໃສ່ໃນກະເປົາໄວ້ ແຕ່ບໍ່ຢາກໃຊ້ ລູກເຕົ້າຂໍກໍບໍ່ໃຫ້ ບໍ່ໃຊ້ ເພິ່ນກໍວ່າຂາດເງິນຄືກັນ. ອັນນີ້ກໍ ມັນແມ່ນວ່າແນວ ແມ່ນໆ ໂຕນີ້ມີ ເຊື່ອງໄວ້ ພະຍາຍາມເຊື່ອງຊ້າຍເຊື່ອງຂວາຢູ່. ເຈົ້າ ເຈົ້າ. ອັນນັ້ນບໍ່ຂາດເງິນຕິ? ບໍ່ຂາດ ຮັກສາຊັບເນາະ. ລົດໂຕນີ້ດອກ. ບາງເທື່ອເພິ່ນວ່າເງິນບໍ່ໃຊ້ເໝືອນໃບໄມ້ຢູ່ໃນຖົງ. ເຈົ້າ ເຈົ້າ. ພີ່ນ້ອງ ເປັນບໍ່ພະຍາດຊະນິດນີ້? ມັນກ່ຽວຢູ່ ຖືເງິນໄວ້. ກ່ຽວ ແມ່ນ ບໍ່ເນາະ? ເຈົ້າ ເຈົ້າ. ມາຫາລຸງສາຍຊະ ມາຫາດາມໄຂ່ ເຫັນບໍ່ເບີຢູ່ຂ້າງຫຼັງ ຂ້າງຫຼັງທີວີນະ ມາຫາອາຈານ ບໍ່ແມ່ນມາຫາລຸງສາຍ ລຸງສາຍບໍ່ແມ່ນທ່ານໝໍເດ້. ໄດ້ ມັນບໍ່ແມ່ນ ພຽງແຕ່ວ່າຮູ້ຈັກອາຈານ ເຈົ້າ ເຈົ້າ ຈະເອົາຂໍ້ມູນຕ່າງໆ ເຈົ້າ ອາຈານ ຖ້າເປັນແລ້ວ ເໝືອນອາຈານວ່າ ຄິດຫຼາຍ ມັນຄິດຫຼາຍຄິດເດ້ເນາະ. ຄິດໄປຄິດມາ ຄິດມາຄິດໄປ ແລະ ເສັ້ນອັກເສບ ມັນກໍທຳລາຍ. ແມ່ນລະ. ສະນັ້ນ ຢູ່ຕ່າງປະເທດເພິ່ນທຳງານນີ້ 8 ຊົ່ວໂມງ. ເຈົ້າ. 8 ຊົ່ວໂມງ ແລ້ວກໍທຳງານໜັກ ແຕ່ບາງຄົນເພິ່ນບໍ່ກິນອາຫານຫຼາຍບໍ່ ຫຼືແນວໃດ ຢາກທ້ອນເງິນໄວ້ ແລ້ວໄປຂົ້ວແຕ່ໄຂ່ກິນນີ້ ກິນອັນແບບນັ້ນນີ້ ມັນກໍເກີດວ່າໂລກນີ້. ແມ່ນ ມີສ່ວນໂຕນີ້ ກິນອາຫານບໍ່ເຖິງຫ້າໝູ່ເນາະ ເຂົາເອີ້ນວ່າຂາດທາດເຫຼັກ ທາດເຫຼັກນີ້ກະ ແລ້ວກະແຄນຊຽມຊີມິນເຮົາແລ້ວ ມັນກະເປັນໄດ້ເລື່ອງອັນນີ້ ສະໝອງນະ. ເລື່ອງເຊວສະໝອງໂຕນີ້ ອຸດຕັນໂຕນີ້ເນາະ. ເຂົາວ່າເລື່ອງການກິນອາຫານນີ້ກະມີສ່ວນ. ສາເຫດເລິກໆ ອາຈານ ສາເຫດເລິກໆ ຖ້າວ່າອັນແມ່ນຫຍັງທາງຫຼັງນີ້ນະ ໝາກໄຂ່ຫຼັງບໍ່? ແມ່ນແຫຼະ. ໝາກໄຂ່ຫຼັງນີ້ເພິ່ນເອີ້ນວ່າຫຍັງແນວໜຶ່ງ? ທາງໄຕຫວາ? ໄຕລະແມ່ນໄທ ແລະ ລາວເຮົາເອີ້ນໝາກໄຂ່ຫຼັງລະ. ໄຕນີ້ພາສາໄທ. ແມ່ນແຫຼະ. ໝາກໄຂ່ຫຼັງນີ້ພາສາລາວ. ເຈົ້າ ເຈົ້າ ເຈົ້າ. ໂອ້ ຖ້າໝາກໄຂ່ຫຼັງບໍ່ທຳງານ ມັນກໍເປັນລອຍນຳຫວາ? ໄດ້ ໄອ້ໝາກໄຂ່ຫຼັງບໍ່ທຳງານນີ້ກະ ອັນທີໜຶ່ງກໍລອຍໄດ້ ອັນທີສອງກໍແມ່ນບັກນ້ອຍໆຫັ້ນກໍບໍ່ຕິງນຳແຫຼະ. ຮະ? ສູ້ຊົມແຫຼະ. ລູກຊາຍນ້ອຍຫັ້ນ. ແມ່ນແຫຼະ. ໂອ້ຍ ມັນແປກັນໄດ້ຫຼາຍຢ່າງເດ້. ບັດໄປຊວນອາຈານກ່ອນ ຊິຊອກຫາພວກ ແມ່ນຫຍັງອັນເພິ່ນເວົ້າກັນແຕ່ກີ້ແລ້ວເນາະ ບັກກຳບັກຫຍັງຫັ້ນນະ ຊິໄປຊອກຫາ ບັດໄປຊວນອາຈານກ່ອນ. ເຈົ້າ ເຈົ້າ ເຈົ້າ. ຈື່ແດ່. ມີບໍ່? ຢູ່ສວນອາຈານມີຫວາ? ໂອ້ ມີແລ້ວ ຢາດີເອົາມາປູກໃນສວນນັ້ນແຫຼະ. ຢູ່ຫັ້ນ. ຕີນພູເຂົາຄວາຍເຮົາຫັ້ນແຫຼະ. ອາຈານ ຖ້າວ່າເປັນລັກສະນະນີ້ ເປັນເບື້ອງຊ້າຍ ມັນລອຍເບື້ອງຂວາ ເປັນເບື້ອງຂວາ ລອຍເບື້ອງຊ້າຍ. ເຈົ້າ. ສັກຄ່ອນເທົ້າຢູ່. ແມ່ນແຫຼະ. ຄັນວ່າມາເຫັນຄົນເປັນຫຼາຍຄົນນີ້ ເອົາກັນມານວດ ເອົາກັນມາເຄັ່ງເອັນແມ່ນຫຍັງ ອັນນີ້ບໍ່ເຫັນມັນດີ ຄັນບໍ່ເຫັນມັນດີນີ້ ມັນບໍ່ແມ່ນປາຍທາງ ບໍ່ແມ່ນຕົ້ນທາງເນາະ. ຖືກບໍ່? ອັນນີ້ ເຈົ້າ ເຈົ້າ ເຈົ້າ. ເວົ້າກ່ອນອັນໝໍເດ້. ອັນນີ້ກໍ ຄັນມາຄັ້ນມາຫຍັງນີ້ ພຽງແຕ່ເອັນ ມັນແມ່ນປາຍທາງຕິ. ເຈົ້າ ເຈົ້າ. ຄັນຕົ້ນທາງນີ້ເດ້ ຊິເຮັດແນວໃດ? ເລື່ອງເຮົານວດເຮົາຄັ້ນນີ້ກໍ ການບຳບັດກໍຊ່ວຍເປັນກຳມະວິທີປິ່ນປົວຄືກັນ. ເຈົ້າ. ແຕ່ວ່າທາດແທ້ຂອງມັນຕ້ອງຮັກສາດ້ວຍສະໝຸນໄພ ຫຼືວ່າຢາ ເຮົານີ້ສະກັດກັ້ນອອກມາຍິງໃສ່ພະຍາດໂຕນີ້ ມັນຈັ່ງໄດ້ 100% ເດ້. ບໍ່? ອາຈານເຄີຍປົວນີ້ນະ ປົວນີ້ໃຊ້ເວລາຈັກເດືອນ ແລ້ວກໍໃສ່ສະໝຸນໄພຢ່າງໃດ ແລະ ຢູ່ໃນສວນອາຈານທີ່ວ່າຢູ່ພູເຂົາຄວາຍນະ ມັນມີຄົບບໍ່? ມີ ມີ ມີຄົບ. ພະຍາດໂຕນີ້ໜຶ່ງແມ່ນເຮົາເຄີຍໃຊ້ມາເນາະ ມັນຊິເປັນຢາຫົ່ມ ໃຊ້ເປັນລູກປະຄົບແດ່ນີ້ ກະເອົາມາຈາກທີ່ວ່າມາເຮັດມາຕົ້ມນີ້ກະມີໜຶ່ງ ໄອ້ລິ້ນໝາໃນນີ້ ພວກລອຍມຶນເນາະ ມຶນແບບເຮົາເວົ້ານີ້ເນາະ ສອງມາລະກະແມ່ນຜູ້ເຖົ້າລົ້ມລຸກນີ້ ກ່ຽວເລື່ອງປະສາດເນາະ ລະກະປຸກທາດໄຟນີ້ກະຄືໄອ້ກຳຄຸຍເຫຼັກເຮົານີ້ແຫຼະເນາະ ຫຼືວ່າກຳລັງສ້າງພາຍເຮົານີ້ແຫຼະ ໂຕນີ້. ໂຕນີ້ນີ້ເຂົ້າມາ ມີໂຕໜຶ່ງຖືກໃຈ. ຂໍຕັດອາຈານກ່ອນ. ໂຕໜຶ່ງຖືກໃຈ ໂຕອັນຜູ້ເຖົ້າລົ້ມລຸກນີ້ນະ. ໂອ້ ເພາະວ່າເຖົ້າແລ້ວນີ້ນະ ບໍ່ຢາກໃຫ້ມັນລົ້ມນີ້ນະ. ຢາກໃຫ້ມັນລຸກ ໂຕນີ້ກໍມາຊ່ວຍ ມາຊ່ວຍ ມາຊ່ວຍ ເພາະວ່າຄືກັນ ເຊວເດ ເຊວຮໍໂມນໂຕນີ້. ໂອ້ ເຂົາເອີ້ນເຊວຮໍໂມນ. ອັນແລກມີໂຄມໜຶ່ງ ປະໂຄມ ປະໂຄມນີ້ອັນທີ່ມັນເປັນຈຸກນັ້ນຫວາ? ແມ່ນແຫຼະ ລູກປະຄົບນັ້ນ. ຖືກບໍ່? ຊ່ວຍ ເອີ້ນວ່າເປັນຈຸກບໍ່? ເຂົາເອົາຢາຫຼາຍແນວໃສ່. ເຄີຍໄປໄອເຕັກ ເຫັນເຂົາຂາຍ. ນັ້ນແຫຼະ ມີຢາຫຼາຍໆແນວ. ເຈົ້າ ເຈົ້າ ເຈົ້າ. ແຕ່ວ່າແຕ່ລະປະຄົບນີ້ໃສ່ກັນແຕ່ລະຢ່າງ. ແມ່ນໆໆ ໃສ່ກັນ. ປະຄົບສຳລັບຈະມາປົວອັນ ລອຍມື່ນບໍ່? ພວກນີ້ພວກອັນ ເສັ້ນປະສາດ ເປັນອຳມະພຶກ ອຳມະພາດນີ້ ເພິ່ນກໍປະກອບແນວໜຶ່ງແມ່ນບໍ່? ເຈົ້າ ເຈົ້າ. ປະຄົບໜຶ່ງຄືມີຕັ້ງ 20 30 ຢ່າງ. ແມ່ນໆ ໄປອ່ານເບິ່ງ ຖືກວ່າອາຈານ? ເລື່ອງລູກປະຄົບນີ້ ຄືວ່າຢາໂຕນີ້ ຄືອຳມະພາດນີ້ຕ້ອງໃສ່ມີລິ້ນມາໃນບໍ່ ມັນຈຶ່ງຖືກກັບມັນ. ດຽວ ຄືຊິເອົາ ສອງມາແມ່ນ ໄອ້ຊົມຊື່ນດົງບໍ່ຊັ້ນ ບໍ່? ສາມມາແມ່ນເຂີຍຕາຍແມ່ຍາຍສັກປົກນີ້ແຫຼະ ຄືວ່າຊົມຊື່ນເຮົານີ້ແຫຼະເນາະ. ອັນເຂີຍຕາຍແມ່ຍາຍສັກປົກນີ້ຢາໃດ ຢູ່ປະເທດໄທເຂົາເອີ້ນເຂີຍຕາຍແມ່ຍາຍສັກປົກ ບ້ານເຮົາຊົມຊື່ນ. ຜູ້ຟັງຢູ່ຫັ້ນນະ ຢູ່ໃນໜ້າຈໍນີ້ນະ ຢ້ານບໍ່ຮູ້ເໝືອນລຸງສາຍຊ້ຳ ວ່າ ລຸງສາຍນີ້ 72 ແລ້ວ. ໂອ້ ເຂີຍຕາຍແມ່ຍາຍສັກປົກ ໄດ້ຍິນບໍ່? ໃຜຮູ້ ໃຜຮູ້ໂທຫາລຸງສາຍຕິ. ຄັນຮູ້ ເອົ້າ ເພາະວ່າລຸງສາຍບໍ່ເຄີຍເຈີ ມັນເປັນກົກຈັ່ງໃດ? ຢູ່ພື້ນບ້ານເຮົາກະ ເຂົາກໍເອີ້ນຊົມຊື່ນນັ້ນແຫຼະ ຕົ້ນຊົມຊື່ນນັ້ນລະ. ໂອ້ ຄັນໂຕນີ້ພໍຮູ້ ຕົ້ນຊົມຊື່ນ. ຊົມຊື່ນ. ແລ້ວໂຕໜຶ່ງອັນລິ້ນມາໃນນີ້ ເປັນຕົ້ນໄມ້ຫວາ? ເປັນເຄືອ ເຄືອລິ້ນມາໃນເນາະ. ເຄືອລິ້ນມາໃນ. ຈັ່ງຊີ້ກໍພໍຫາໄດ້ ແລ້ວ ບໍ່ ອາຈານເວົ້າຫວ່າງໜຶ່ງວ່າອັນລິ້ນມາໃນ ຄິດວ່າໄປເອົາມາໃນໂຕແລ່ນໄປວິກໆ ໂອ້ຍ ຈ້າງມັນຊິໄດ້ບໍ່ວະ? ມັນຊິມີຢູ່ໃສວະ? ໂອ້ ອັນນີ້ມາປະກອບເຂົ້າ ມາປະກອບ ມີຫ້າຊະນິດເນາະ ຜູ້ເຖົ້າລົ້ມແລ້ວກໍລຸກເນາະ ແລ້ວເຄືອລິ້ນມາໃນ ພວກວ່າເສັ້ນນີ້ກໍ 32 ປະດົກເສັ້ນນີ້ກໍເຂົ້າໄດ້ ເຂົ້າມາຢູ່ໃນນີ້ ປະກອບນີ້. ແມ່ນແຫຼະ ແຕ່ຖ້າທຳເປັນລູກປະຄົບບໍ່ ເຮັດຫຍັງກໍຕ້ອງໄດ້ໃຊ້. ໂອ້ ແລ້ວບັດນີ້ນີ້ ຖ້າສົມມຸດວ່າມີຜູ້ຕ້ອງການຕິດຕໍ່ມາຫາດາມໄຂ່ ດາມໄຂ່ ເຈົ້າ ໃຫ້ອາຈານປະກອບຢາຊຸມນີ້ໃຫ້ນານບໍ່? ໂອ້ ດຽວນີ້ເຮົາມັນກຽມພ້ອມຢູ່ແລ້ວ ຢູ່ ຄືເຫັນນຳກັນຫັ້ນແຫຼະເນາະ ແຕ່ເໜືອຮອດໃຕ້ກະ ແມ່ນ ມີຢູ່ໃນເຄືອຂ່າຍ ເຄືອຂ່າຍອັນດຽວກັນເນາະ. ໂອ້ ກໍຄືມີ ດຽວນີ້ມັນສະດວກເນາະ ຢາກໄດ້ຢູ່ອັດຕະປືກໍໄດ້ ຢາກໄດ້ຢູ່ຜົ້ງສາລີກໍໄດ້ ໄດ້ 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 ຢາກໄດ້ຢູ່ຊຳເໜືອກໍໄດ້ ໄດ້ ແຕ່ຢານີ້ມາເບິ່ງແລ້ວ ຄັນໄປຮອດກົກມັນນີ້ກໍໄປຖາກເອົາ ມັນກໍບໍ່ແພງ. ແມ່ນໆ ແຕ່ຄ່າສົ່ງມາ ຄ່າໄປເອົານະ ຄັນວ່າໃຫ້ລູກຊາຍນີ້ໄປຍ່າງເອົາຈັກ 2 ກິໂລນີ້ ໂອ້ຍ ຄິດເປັນເງິນກີບ 200,000 ນີ້ບໍ່ໄປເອົາແລ້ວ ເພາະລູກຊາຍຕ້ອງລົງກ່ອນ. ເຈົ້າ ເຈົ້າ ເຈົ້າ. ບາງທີທ່ານຜູ້ຊົມເພິ່ນວ່າ ໂອ້ຍ ຢາກປົວຢູ່ ຫາກຄືແພງແທ້ ມັນບໍ່ແມ່ນອາຈານໄດ້ຜູ້ດຽວເດ້ເນາະ. ແມ່ນແຫຼະ ມັນເປັນຕ່ອງໂສ້ ມັນເປັນຕ່ອງໂສ້ກັນ. ອັນນີ້ຈັ່ງວ່າທ່ານຜູ້ຊົມ ຈື່ບໍ່? ສີ່ຫ້າຢ່າງ ຖ້າບໍ່ຈື່ແລ້ວໂທຫາລູກຊາຍນີ້ແຫຼະ ຫຼືວ່າພວກນ້ອງໆເພິ່ນຮັບໂທລະສັບຢູ່ຂອງດາມໄຂ່ ທີ່ເບີທີ່ທ່ານເຫັນຢູ່ນັ້ນແຫຼະ ໃນໜ້າຈໍນີ້ ຈະມາຫາອາຈານ. ອາຈານ ຖ້າມາຫາອາຈານນີ້ນະ ໃຊ້ເວລາ ຊິມາ ພີ່ນ້ອງຢູ່ເມືອງຝຣັ່ງພຸ້ນນະ. ເຈົ້າ. ຈະບິນມາ ບິນມານີ້ບໍ່ແມ່ນ ຫ້ວຍ ບໍ່ແມ່ນຕິດປີກມາ ຂີ່ຍົນມາ. ເຈົ້າ. ມາປົວນຳອາຈານ. ເຈົ້າ. ພີ່ນ້ອງຢູ່ອາເມລິກາ ຢູ່ຍີ່ປຸ່ນ ຄົນລາວເຮົາໄປທົ່ວໂລກເດ້ເນາະ. ເຈົ້າ. ຄວາມນັບຖືຂອງສະໝຸນໄພນີ້ ດຽວນີ້ນັບມື້ນັບຫຼາຍຂຶ້ນ ແລະຢາກປົວ ມານີ້ປົວນີ້ຈະໃຊ້ເວລາສ່ຳໃດອາຈານ? ພໍໃຊ້ເວລາສ່ຳໃດ? ພວກກ່ຽວເລື່ອງ ກ່ຽວເລື່ອງ ອັນນີ້ ອຳມະພຶກອຳມະພາດນີ້ບໍ່? ມາລອງຈ້ອງຈອຍນີ້ແຫຼະ. ໂອ້ ບອກກັນຄຳຄົນເຖົ້າໄປນີ້. ໂອ້ ຕີນ ຫ້ວຍ ຕອນນີ້ເມຍບໍ່ໄດ້ໃສ່ແຮງແລ້ວເດ້ ຄັນມີເມຍນີ້. ເຈົ້າ. ເວົ້າບໍ່ດີເດ້ ເຕະໜ້ອຍໜຶ່ງກໍລົ້ມປ່ອງແງງເລີຍເດ້. ໂອ້. ເນາະ ແຕ່ກີ້ໂດດໃສ່ເມຍນີ້ ປຶງປັງປຶງປັງນະ ແຕ່ດຽວນີ້ປ່ອງແງງແລ້ວເດ້ບັດນີ້. ອັນນີ້ ໃຊ້ເວລາຫຼາຍປານໃດ? ກ່ຽວໂລກອຳມະພຶກອຳມະພາດນີ້ບໍ່ເນາະ ວ່ານີ້ເນາະ. ອັນນີ້ນີ້ໃຊ້ເວລານານໄດ໋ ເພາະວ່າມັນມີການບຳບັດ ແລ້ວກະມີການປະຖົມປະຖານ ຕົ້ມຢາກິນແດ່ ຫຼືວ່າໃຊ້ເປັນສະກັດຖອດຮີດມາເປັນເມັດເປັນແຄບຊູນແດ່ ໂອ້ ແລະມີການປິ່ນປົວແນວນີ້ ມັນສຳຄັນ. ໂລກໂຕນີ້ມັນຢູ່ກົ້ນກົບໂຕນີ້ ກົ້ນກົບຄືວ່າກະດູກຊຸດໂຕນີ້. ຖ້າຜູ້ໃດເຮົາມາກວດເບິ່ງເນາະ ກວດກຳມະວິທີປະສົບການທາງດ້ານການແພດການຢາພື້ນເມືອງເຮົາ ກົ້ນກົບມັນສັ້ນ ສະແດງວ່າປົວຍາກ. ກົ້ນກົບຍາວ ຖືວ່າມັນຊິຍ່າງໄວ ຊິຟື້ນໄວໂຕນັ້ນ. ອັນນີ້ຄັນມາຮອດນີ້ຕ້ອງເຂົ້າໂຮງພະຍາບານກ່ອນ. ບໍ່ ມາກວດເບິ່ງ ກວດເບິ່ງກຳມະວິທີ. ອາຈານນີ້ ເຈົ້າ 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 ແມ່ນແລ້ວ ກຳມະວິທີທາງການແພດການຢາພື້ນເມືອງ. ບໍ່ແມ່ນລົງຍົນມາແລ້ວໄປກວດ ໂອ້ ບໍ່ແມ່ນ ອາບນ້ຳກ່ອນ ອາບນ້ຳກ່ອນຈະກວດ. ເຈົ້າ ເຈົ້າ ຕ້ອງກວດເບິ່ງກົ້ນກົບ. ກົ້ນກົບ ໂອ້ຍ ສຳຄັນ ພິເສດ ກົ້ນກົບໂຕນີ້ ບໍ່ເຄີຍໄດ້ຍິນເດ້. ຕ້ອງ ກະດູກສັນຫຼັງຊຸດນີ້ນະ. ໂອ້ ບໍ່ດູກຊຸດ. ຄືເຫັນບໍ່ ກົບເຮົາມັນເປັນໜໍ່ແຕັດໆຢູ່ຫັ້ນເນາະ. ໂອ້ ບ່ອນນັ້ນແຫຼະສຳຄັນ. ບັດນີ້ຄັນໂຕນີ້ມັນສັ້ນ ສັ້ນຖືວ່າປົວຍາກ ນານຟື້ນ ນານເຊົາ. ຄັນຍາວໆເດ້ ຍາວແລ້ວບໍ່ດົນ ປະມານ 10 ປາຍວັນ ຫຼືວ່າເດືອນໜຶ່ງມັນກໍຟື້ນ ເຕະປີບດັງປຶ້ງໂລດແຫຼະ. ພີ່ນ້ອງ ກວດເອງກໍໄດ້. ອັນນີ້ລູກສາຍຄິດເດ້. ເຈົ້າ ເຈົ້າ. ຢູ່ພຸ້ນ ຢູ່ອາເມລິກາ ຢູ່ຝຣັ່ງນະ ປິ່ນກົ້ນໃສ່ແວ່ນແລ້ວກວດເບິ່ງ ຄັນວ່າ ໂອ້ ມັນພໍປົວໄດ້ ໂທລະສັບມາ. ເຈົ້າ. ລືມເວົ້າ ເວົ້າໄປກ່ອນ. ຢານີ້ນະ ເອົາໄປເຮັດເອງກໍໄດ້ບໍ່? ໂອ້ ຖ້າສັ່ງຊື້ມານຳອາຈານ ມາຜ່ານດາມໄຂ່ມາ ໂອ້ ລຸງສາຍ ຢາກຊື້ຢານີ້ປະກອບໃຫ້ແດ່ ຄິດວ່າເຮົາສົ່ງໄປກໍໄດ້. ໄດ້ຄືກັນ ແຕ່ວ່າຕ້ອງປະສົບການກຳມະວິທີ ຕ້ອງເອົາຄຳແນະນຳກ່ອນ. ຄຳແນະນຳ ແນະນຳກ່ອນ ອາຈານກໍອັດໃສ່ເທບໄວ້ແລ້ວ ຕອນນັ້ນ ໃຫ້ອາຈານອັດໃສ່ເທບໄວ້. ເຈົ້າ ບໍ່ເປັນຫຍັງ. ມີຈັງຫວະຟັງເມື່ອຍໆ ກໍໃຫ້ຮ້ອງເພງນຳ. ເຈົ້າ ເຈົ້າ ແຕ່ວ່າເຮົາ ປ່າໄມ້ສົດຊື່ນນີ້ກໍແມ່ນ ເຈົ້າ ເຈົ້າ ຢູ່ໃນອັນນັ້ນເດ້ ແມ່ນບໍ່? ຢູ່ໃນສະໝຸນໄພເດ້. ແມ່ນ ແມ່ນ. ປ່າໄມ້ຂຽວເດ້. ແມ່ນແຫຼະ ພູເຂົາຄວາຍເຮົານີ້ແຫຼະ ກາພູເຂົາຄວາຍເຮົານີ້ ນີ້ແຫຼະອາຈານນີ້. ບາງຄັ້ງພີ່ນ້ອງເຮົາກະຢາກມາປົວຢູ່. ເຈົ້າ ເຈົ້າ. ແຕ່ການໃຊ້ຈ່າຍມັນຫຼາຍ ຫຼືວ່າການມາ ທີ່ມາຜູ້ດຽວ ອັນຜູ້ຊົກໆເຊັກໆນະ ມັນຕ້ອງມີຄົນອຸ້ມມານຳ. ແມ່ນໆ ມີຜູ້ຊ່ວຍເນາະ. ມີຜູ້ຊ່ວຍ. ເວົ້າແລ້ວເວົ້າຄືນ ເມື່ອຄາວກ່ອນກໍຮ້າຍແຕ່ເມຍ ແຕ່ບັດຊົກໆເຊັກໆ ແລ້ວ ໂອ້ຍ ຮັກເມຍປານຫຍັງ ຢ້ານເຂົາບໍ່ຊ່ວຍ. ແມ່ນແຫຼະ. ມັນແມ່ນບໍ່? ແມ່ນ. ຄັນບໍ່ແມ່ນໂທມາໃຫ້ລູກສາຍນີ້ເດີ. ເຈົ້າ ເຈົ້າ. ໂທມາໂລດ ໃນໜ້າຈໍນັ້ນແຫຼະ. ແລ້ວບັດນີ້ຖ້າເຮັດຢູ່ພຸ້ນ ຖ້າຫາກປະຕິບັດຕາມອາຈານ ກຳມະວິທີເນາະ. ກຳມະວິທີທີ່ອາຈານປິ່ນປົວນີ້ນະ. ແມ່ນແລ້ວ. ມັນຢ່າງໜ້ອຍກະ ກວດເບິ່ງກ່ອນ. ກວດເບິ່ງກ່ອນ. ຖ້າວ່າເຮົານອນຫງາຍເນາະ ເຮົາຊິເອົາມືຈົກເຂົ້າໄປໃນສັນຫຼັງມັນ ຜູ້ທີ່ເປັນອຳມະພຶກອຳມະພາດລຸກບໍ່ໄດ້ເນາະ ຈົກເຂົ້າໄປແລ້ວ ຄັນມັນເຈັບປັບ ຖືວ່າບໍ່ຕ້ອງປົວກໍໄດ້ໝໍນັ້ນ ປົວກໍບໍ່ເຊົາ. ຕາຍແນ່ໆ. ບໍ່ຕາຍ ແຕ່ວ່າບໍ່ເຊົາ ນານຟື້ນ. ບໍ່ເຊົາ. ນານຟື້ນ. ໂອ້ ເນາະ. ເປັນຈັ່ງຊັ້ນແຫຼະ. ແຕ່ວ່ານອນຫງາຍ ນອນຫງາຍ ເອົາມືສອດເຂົ້າທາງຫຼັງ. ຜູ້ໃດສອດ? ຄົນເຈັບເອງເອົາມາສອດ? ບໍ່ ອາຈານແຫຼະເນາະ ກວດເບິ່ງແລ້ວເນາະ ໝໍແຫຼະເນາະ ກວດເບິ່ງ. ອາຈານຢູ່ລາວພີ້. ເອົາ ອັນນີ້ມັນເວົ້າວ່າຄົນເຈັບ ວິທີກຳມະວິທີພວກຫາຄົນເຈັບ. ມາກວດເບິ່ງຢູ່ໃນຫັ້ນ. ຄັນຮູ້ຈັກແລ້ວຈັ່ງປິ່ນປົວໃສ່ຢາມັນ ຜູ້ທີ່ໄປທີ່ມາ. ຕ້ອງມາກວດຢູ່ພີ້ ຄັນຮູ້ຈັກວ່າຈົກເຂົ້າໄປໄດ້ ເຊົາໄວວ່າເທົ່າໄປ ເຊົາໄວ. ຄັນຈົກເຂົ້າບໍ່ໄດ້ ນອນແຈບນີ້ ໝາຍຄວາມວ່າ ນານເຊົາ. ຍາກ ຍາກເນາະ. ບໍ່ເຊົາແຫຼະ ຄັນມາເຖິງຂັ້ນນັ້ນແລ້ວ ມັນກໍຕາຍກັບແຫຼະ. ແຕ່ວ່າເຖິງຖ້າວ່າເຮົາເອົາຢາເມືອບຳບັດຢູ່ພຸ້ນ ຢູ່ພຸ້ນກໍໄດ້ ບໍ່ຖ້າວ່າແຕ່ມາກວດເນາະ ອັນນັ້ນເນາະ. ໄປເບິ່ງເພື່ອຫຍັງກໍເພື່ອຄວາມສະດວກ. ເຈົ້າ. ເນາະ. ເຈົ້າ. ໃຊ້ຈ່າຍ ລອງເບິ່ງພີ່ນ້ອງ. ເຈົ້າ. ລອງເບິ່ງ ເຮົາບໍ່ລອງ ເຮົາກໍບໍ່ຮູ້. ບາງທີອາຈານມັນ ກໍຈະບໍ່ໄດ້. ເຈົ້າ. ບໍ່ໄດ້ 100% ຕິອາຈານ? ແມ່ນ ແມ່ນໆໆໆ. ຢ່າງໃດ 5 ໃນຈຳນວນ 10 ຫຼືວ່າ 3 ໃນຈຳນວນ 10 ຫຼືແນວໃດ? ແມ່ນ ໂລກໂຕນີ້ນີ້ ມັນກໍໄດ້ສ່ຳນັ້ນແຫຼະ ໂລກໂຕນີ້. ໂອ້ ແນ່ ລູກຊາຍເວົ້າໄປກ່ອນນີ້ ເກືອບຖືກ ເກືອບຖືກແມ່ນບໍ່? ແຕ່ ຄັນວ່າ 3 ໃນຈຳນວນ 10 ບັດນີ້ເຮົາຈະເປັນຜູ້ຢູ່ທີ່ເທົ່າໃດ ແມ່ນບໍ່ລະ? ຮະ ເຮົາຕ້ອງສ່ຽງເບິ່ງ ຄັນສ່ຽງເບິ່ງນີ້ຢູ່ໃນຜູ້ທີ 3 ມັນກໍຍັງໄຄເນາະ. ເຈົ້າ. ຄັນຢູ່ຜູ້ທີ 7 ກໍຖືວ່າວາດສະໜາໂຊກຊະຕາ. ເຈົ້າ. ເອົາມາທີ່ນີ້ ທົດລອງ. ເຈົ້າ. ທົດລອງ ຈັ່ງໃດກໍຊິທົດລອງນຳ. ແມ່ນແລ້ວ ຄຳຂວັນເພິ່ນກໍຍັງເວົ້າຢູ່ເນາະ 10 ປາກເວົ້າບໍ່ເທົ່າຕາເຫັນ ເພິ່ນວ່າເນາະ. 10 ຕາເຫັນບໍ່ທໍ່ມືຮອດ ເພິ່ນວ່າເນາະ. ຖ້າເຮົາບໍ່ລອງກໍບໍ່ຮູ້ ບໍ່ປົວກໍບໍ່ຮູ້ເນາະ. ອັນນີ້ກໍເປັນສຸພາສິດ ກໍຄືປັດຈຸບັນໄດ້ເດີ ອັນນັ້ນເດີ. ບັດນີ້ໃໝ່ໆນີ້ອາຈານ ໂຕໃໝ່ໆນີ້ນະ ຄືເຫັນອາຈານເວົ້າວ່າ ຕອນນັ່ງລົມກັນຢູ່ໃນລຸ່ມຫັ້ນນາ ຍັງບໍ່ໄດ້ເຂົ້າລາຍການຫັ້ນ. ເຈົ້າ ເຈົ້າ ເຈົ້າ. ອາຈານວ່າ ອາຈານປົວຢູ່ວຽງຈັນນີ້ ສອງຄົນວ່າເພິ່ນດີຂຶ້ນ ໂລກອຳມະພຶກອຳມະພາດນີ້ນະ. ມີ ກໍວ່າອັນ ກໍອາດຈະຢູ່ໃນຈຳນວນເກນດີຢູ່. ແມ່ນໆ ເນາະ. ແມ່ນ. ອັນທີ່ຕອນພວກສອງຄົນນີ້ໄປຈົກເບິ່ງຂ້າງຫຼັງນີ້ ອາຈານໄປຈົກເອງບໍ່ ຫຼືບອກ? ແມ່ນແລ້ວ ໄປຈົກເອງແລ້ວ ກວດກາເບິ່ງເອງແລ້ວ. ໂອ້ຍ ມືອາຈານນີ້ ມັນຊິໜາຍສ່ຳໃດ ຈັກໜ່ອຍຄົນນອນບໍ່ແຈບນີ້ໄປຈົກນີ້. ໂອ້ຍ ຄັນມືໃຫຍ່ນີ້ມັນຄັບເດ້ເນາະ. ແຕ່ວ່າບໍ່ແມ່ນມືອາຈານກໍໄດ້ຕິ? ມືໃຜກໍໄດ້ ມືກໍໄດ້ ກຳມະວິທີ ກຳມະວິທີ. ຖ້າວ່າສອດເຂົ້າໄປແຈບປັບ ຖືວ່ານານຟື້ນ ນານເຊົາວ່າຕໍ່ໄປ. ອັນນີ້ໂຕສຳຄັນ. ແລ້ວກໍບັກກົ້ນກົບເດີ ໂຕຈຸດພິເສດ ກົ້ນກົບ. ຈັບເບິ່ງ ຈົກເບິ່ງອີກກໍໄດ້. ຄືນ ເວົ້າຄືນອີກນະອາຈານ ຢາກໃຫ້ທ່ານຜູ້ຊົມຫັ້ນເຂົ້າໃຈຄັກໆ. ກົ້ນກົບນີ້ ຄັນຄົນແກ້ຜ້າອອກໝົດນີ້ ໂທດເດີທ່ານຜູ້ຊົມ ມີກະໂທຍ ມີກະໂພກເນາະ ແລ້ວບ່ອນມັນຈອດກັນຫັ້ນຫວາ? ເຈົ້າ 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 ບ່ອນໂຮມຫັ້ນແຫຼະ ບ່ອນໂຮມຫັ້ນແຫຼະ. ບ່ອນ ຄັນວ່າ ດູກສຸດສັນຫຼັງລົງມາ. ເຈົ້າ ຄືໄກ່ນີ້ເພິ່ນເອີ້ນອີ່ຫຍັງ? ອັນຢູ່ນັ້ນ ກະນຸດໄກ່. ແມ່ນໆໆໆ. ຖືກຫວາ? ເຈົ້າ ເຈົ້າ. ກະນຸດໄກ່. ເຈົ້າ. ແຕ່ວ່າກະນຸດຂອງໄກ່ນະ ມັນ ມັນຕ່າງກັນ ລົດຊາດພິເສດແດ່ນະ. ເທື່ອວ່າກົ້ນກົບນີ້ໝາຍຄວາມວ່າກະດູກສັນຫຼັງສຸດໂຕນີ້ແຫຼະເນາະ ທາງນີ້ມັນເປັນກະຕອດນອນ. ອັນນີ້ຂໍເວົ້າເລື່ອງຈັນຍາບັນແພດເນາະ. ເຮົາລະຫວ່າງຮູຂີ້ມາຫາໂຕກະດຸດນີ້ ໂຕນີ້ເຂົາເອີ້ນກົ້ນກົບເນາະ. ມັນເປັນໜໍ່ຢູ່ເດ້ເນາະ. ໂຕນີ້ສຳຄັນ ໂຕນີ້ ເຮົາຈົກເບິ່ງກໍໄດ້ ເອົາມືຈົກເນາະ. ເວົ້າບໍ່ແມ່ນເວົ້າເລື່ອງແພດເລື່ອງໝໍ ມັນບໍ່ຕ້ອງອາຍແຫຼະເນາະ. ຖືກແລ້ວ. ຈົກເບິ່ງ ຖ້າວ່າມັນເປັນກະດຸດສັ້ນໆນະ ໂອ້ຍ ຮັກສາຍາກແລ້ວໝໍນັ້ນ. ຖ້າວ່າຍັງຍາວຢູ່ຊັ້ນ ຖືວ່າງ່າຍ ງ່າຍ ຟື້ນໄວ ດີໄວ ຍ່າງໄວ ເຕະປິບໄດ້ໄວວ່າຕໍ່ໄປ. ໂອ້. ຖ້າວ່າໂຕນັ້ນນີ້ບໍ່ມີສັ້ນໆນະ ພຽງເລີຍນີ້ ຮັກສາກໍບໍ່ເຊົາ. ໂອ້ ແລ້ວກໍຈົກເບິ່ງ ວິທີ ກຳມະວິທີໜຶ່ງ ຈົກເຂົ້າໄປ ຈົກເຂົ້າໄປແລ້ວມັນເຈັບປັບ ໂຕນີ້ກໍຮັກສາຍາກ. ແລະ ກຳມະວິທີອັນທີສາມນີ້ ເຮົາເບິ່ງເນາະ ເລື່ອງການເສັ້ນ. ບັດນີ້ເຮົາມາຈັບເບິ່ງເສັ້ນໂຕທີ່ວ່າເສັ້ນໂຕສົ້ນນ່ອງນີ້ ເປັນລະບົບເສັ້ນປະສາດລວມເນາະ. ໂຕນີ້ມັນຕີຂຶ້ນມາໃສ່ນີ້ ອັນດູກແຮງ ເຫັນບໍ່? ເສືອກິນສັດກິນຫຍັງເນາະ ໝາຄືກັນ ເສືອກັນ ໃຫຍ່ເທົ່າໃດມັນແບກໄດ້ນີ້ ຍ້ອນດູກໂຕນີ້. ຢູ່ທາງຫຼັງ. ດູກແຮງ ມີດູກແຮງລົງມາໃສ່ກົ້ນກົບນີ້ ມັນເປັນຈັ່ງຊັ້ນ. ເລື່ອງຄົນເປັນອຳມະພຶກອຳມະພາດ ຍ່າງບໍ່ໄດ້ນີ້ ມາຈາກເສັ້ນດູກໂຕນີ້ແຫຼະ. ມັນມີຈຸດເນາະ ຈຸດພິເສດ. ຖ້າແມ່ນພວກໂຕກະດູກເສືອນີ້ອ່ອນເພຍເປ້ຍລອຍນີ້ ແມ່ນເປັນສັດມັນກະແບກ ແບກບໍ່ໄດ້. ຄົນກໍຄືກັນ ຮັບນ້ຳໜັກບໍ່ໄດ້. ມັນເປັນເສືອຫຍັງບັດນີ້ ຄັນເສືອໂຄ່ງມັນຕ້ອງແບກໄດ້. ອໍ ແມ່ນແຫຼະ. ມັນກໍເສືອແປ ເສືອຫຍັງແຫຼະບັດນີ້ ອັນແບກບໍ່ໄດ້. ທີສອງເນາະ ກໍເລືອດ ຄືວ່າການໄຫຼວຽນຂອງເລືອດເນາະ ຢູ່ໃນເສັ້ນປະສາດອຸດຕັນ ກະຄືເຮົາເວົ້າກັນຜ່ານມາເນາະ ມັນກະໃຫ້ປະກອບສ່ວນເຂົ້າມາໃຫ້ເປັນໂລກໂຕນີ້. ແຕ່ຄົນກະມັກເປັນອັນນີ້ບໍ່ຮູ້ສຶກ ກ່ອນຈະເປັນນີ້ ຫຼັງຈາກເປັນນີ້ ສາເຫດສຸດພິເສດແລ້ວແມ່ນຄວາມ ມີຄວາມດັນຕັ້ງສູງ ມັນຟຸບລົງມາໂລດ ແລ້ວກະພາໃຫ້ລົ້ມບໍ ຫຼືບໍ່ລົ້ມກະ ມັນກະເປັນໄດ້ເນາະ ພວກຄວາມດັນ ພວກທີ່ວ່າຕັ້ງສູງເຮົານີ້ ມາຫາສາເຫດໂຕນີ້ເນາະ ກຶບເຂົ້າມາກະເປັນໄດ້ ພວກອຳມະພຶກອຳມະພາດນີ້. ໂອ້ ສັນຍານ. ແມ່ນແຫຼະ. ສັນຍານບອກວ່າຄົນໄປແທກຕັ້ງສູງແລ້ວ ຕັ້ງສູງ ຕ້ອງຮັກສາໄວ້ ຮັກສາ. ມັນຂຶ້ນ. ຂຶ້ນແຮງກະບໍ່ໄດ້ ລົງແຮງກະບໍ່ໄດ້. ມັນຂຶ້ນຮອດໃສເກາະ? ມັນ ຕັ້ງສູງນີ້ນະ. ໂອ້ ຕັ້ງສູງນີ້ຂຶ້ນສູງ 200 300 ກະມີຫວາ? ມີ ມີ ມີ. ປົກກະຕິນີ້ມັນສ່ຳໃດນະ? ປົກກະຕິນີ້ບາງຄົນມັນ ຄົນປົກກະຕິຄັນວ່າເລື່ອງຕັ້ງສູງອັນນີ້ມັນ 100 ນີ້ 120 ນີ້ມັນກະຍັງສູງຢູ່ແລ້ວ. ໂອ້ ຢ່າງໜ້ອຍປົກກະຕິອາດຈະຢູ່ 98 ພວກ 90 ແຖວນີ້ແມ່ນບໍ່? ໄດ້ ໄດ້ 75 ນີ້ມັນຮອດໄດ້. 200 ນີ້ ມີສິ່ງສັນຍານບອກວ່າ ທ່ານຈະເປັນໂລກຢ່າງໃດຢ່າງໜຶ່ງ. ແມ່ນແລ້ວ ມັນຈະເປັນໂລກແລ້ວ. ທ່ານຜູ້ຊົມ ລະວັງກັນເຖີ ດ. ຄວາມດັນຕັ້ງສູງນີ້ສຳຄັນທີ່ສຸດ. ຜູ້ຍັງບໍ່ເປັນຫັ້ນເນາະ. ແມ່ນໆ. ໃຫ້ລະວັງ ຖ້າມີສັນຍານຈັ່ງຊີ້ ມີສະຕິ ມີສະຕິ ບໍ່ໃຫ້ລົ້ມ ຖ້າລົ້ມເປັນອຳມະພາດ. ຂໍຊື້ຢານຳອາຈານກ່ອນ ໄດ້ບໍ່? ມັນຕັ້ງສູງ ມັນຂຶ້ນແລ້ວນີ້ ຊິເອົາຫຍັງປົວມັນ? ອາຈານມີຢາ? ໂອ້ ອັນນີ້ມັນຄົນລະປະເດັນ ເປັນຢາລົດຕັ້ງສູງ ມັນບໍ່ກ່ຽວກັບ ກະກ່ຽວຢູ່ ແຕ່ວ່າມັນເປັນຢາລົດໂຕນີ້ ລົດຕັ້ງສູງ ຫຼືຄວາມດັນນີ້ ມັນເປັນຢາໜຶ່ງ. ໂອ້ ແຕ່ວ່າມັນຂຶ້ນແລ້ວ ບໍ່ຮູ້ວ່າພະຍາດຫຍັງ ພີ່ນ້ອງຕ້ອງໄປກວດກ່ອນເນາະ. ເຈົ້າ ເຈົ້າ ໂຕແຮງຍິ່ງດີ ຍິ່ງດີ. ໄປຫາ ຄືພີ່ນ້ອງຢູ່ຕ່າງປະເທດນີ້ ເພິ່ນຈະມີ ອັນວັດແທກ ແພດຂອງເພິ່ນ ມີໝໍ ມີຫຍັງ ພາສາອັງກິດເພິ່ນກໍວ່າ Doctor Family ແມ່ນຫຍັງຂອງເພິ່ນ. ເຈົ້າ. ສົມຄວນທີ່ຈະຕ້ອງໄປກວດເບິ່ງ. ເຈົ້າ. ວ່າມັນເປັນຫຍັງກັນແທ້. ມັນສັນຍານບອກແລ້ວ. ເຈົ້າ. ຖ້າວ່າຄ້າຍໆ ມັນຈະເປັນມະລອງຈອງຈອຍຄືວ່ານີ້. ເຈົ້າ. ກະຕິດຕໍ່ມາຫາອາຈານນີ້ແຫຼະເນາະ. ເອົາຢາໄປກິນກ່ອນ. ບໍລິສັດດຳໄຂ່ກໍໄດ້ເນາະ. ແລ້ວກໍພົວພັນຫາທ່ານໝໍຄຳພັນເຮົາຄືວ່າແຫຼະເນາະ. ບໍ່ ກາຜູ້ເຂົາຄວາຍຫັ້ນແຫຼະ. ມາຫາອັນ ມາຫາດາມໄຂ່ ມັນກໍໄປຫາທ່ານໝໍ. ເຈົ້າ. ຄັນວ່າແລ້ວ ສູນລວມ ສູນລວມ. ເຈົ້າ ເຈົ້າ. ເນາະ. ມັນເປັນຕ່ອງໂສ້ ຕ່ອງໂສ້ກັນ ເພື່ອຮັບໃຊ້ສັງຄົມ ແລະ ທົ່ວໄປເນາະ. ນອກເໜືອຈາກນີ້ແລ້ວອາຈານ ໂຕອຳມະພຶກອຳມະພາດນີ້ ອາຈານຢາກອັນແນະນຳພີ່ນ້ອງເຮົາ ເພື່ອຮັກສາຮ່າງກາຍ ເພື່ອຮັກສາຄວາມສົມດຸນຂອງຮ່າງກາຍ ຂອງສຸຂະພາບນີ້. ເຈົ້າ. ຊິໃຫ້ປະຕິບັດຈັ່ງໃດນີ້ ອາຈານພໍບອກໄດ້ບໍ່? ໄດ້. ອັນນີ້ນີ້ຕາມປະສົບການທີ່ວ່າຮຽນມາເນາະ ຫຼືວ່າຮັບຮູ້ມາຈາກ ຖ່າຍທອດມາຈາກ ໜຶ່ງກະແມ່ນໝໍຢາເຖົ້າບູຮານເນາະ ສືບສານຕຳນານມາ, ສອງກະມາຄົ້ນຄວ້າຈາກສະຖາບັນ ຫຼືວ່າການຄົ້ນຄວ້າປະສົບການເນາະ ແລ້ວກະຍັງໄດ້ໄປຖອດຖອນບົດຮຽນຈາກຕ່າງໜ້າໄປ ຄືເຮົາໄປແຫຼະເນາະ ຖອດຖອນແຕ່ລະປະເທດ ເຮົາກະມີບົດຮຽນປະກອບຫຼາຍອັນເນາະ ການວິທີກຳມາຮັກສາກັນໄວ້ບໍ ເຈົ້າເວົ້ານີ້ ຫຼືວ່າແນວໃດ? ເຮົາກັນນັ້ນແຫຼະ ປ້ອງກັນ ປ້ອງກັນໄວ້ເນາະ. ວ່າ ໂອ້ຍ ບໍ່ຢາກເປັນນີ້ນາ ເຫັນຄົນເປັນກໍມັນຍາກ. ເລື່ອງການ ຮັກສາເຮົາຢ່າງໃດ? ເລື່ອງການຕັ້ງໂສ້ງນີ້ ໜຶ່ງແມ່ນການຖ່າຍເທການກິນ ກິນອາຫານເນາະ ໃຫ້ຖືກເວລາ ຫຼືນອນກໍໃຫ້ຖືກເວລາ ເໝາະເຈາະ ຮອດຍາມນອນຕ້ອງໄດ້ນອນພັກຜ່ອນໃຫ້ພຽງພໍ. ໂອເຄ ໂອ້ຍ ຈັ່ງວ່ານີ້ເປັນບົດຮຽນໜຶ່ງອາຈານ ເມື່ອອາຈານບອກມາກໍເລີຍຄິດຕັບມາວ່າ ບໍ່ມີດັອກເຕີຜູ້ໃດດອກ ທ່ານຜູ້ຊົມ ຈະດີກວ່າທ່ານເອງ. ແມ່ນ. ທ່ານເອງແຫຼະຄືດັອກເຕີປະຈຳຕົວຂອງທ່ານ ທ່ານຕ້ອງຮັກສາທ່ານເອງ ສຸຂະພາບ ແມ່ນບໍ່? ເຈົ້າ ສຸຂະພາບ ເຈົ້າ ທ່ານເອງ ອາຈານ ໂຕສຳຄັນຄືອາຈານວ່າ ກິນມື້ນີ້ ມື້ອື່ນນີ້ຕ້ອງອຶ ນະ ແມ່ນລະວະ? ການຖ່າຍເທ ຖ່າຍເທ ສະດວກ ຫຼືວ່າສິ່ງໜຶ່ງງ່າຍໆ ທ່ານຮັກສານີ້ແລ້ວ ເຫັນບໍ່? ກັ່ນກອງ ທ່ານດື່ມນ້ຳເປັບຊີເຂົ້າໄປ ຖ່າຍເບົາອອກມານີ້ ມັນບໍ່ເປັນນ້ຳເປັບຊີເດ້. ທີ່ພວກຂ້າເຄີຍຮູ້ເນາະ. ເຈົ້າ ເຈົ້າ. ມັນບໍ່ເປັນນ້ຳເປັນສີ. ເຈົ້າ. ມັນກັ່ນກອງ. ເຈົ້າ. ກໍເຄິ່ງຮ້ອນອອກມາກ່ອນ ຕັນມາກ່ອນ. ທ່ານລ້າງໄຕແລ້ວບໍ່? ເຄີຍເຫັນອາຈານເຄີຍບອກ ລ້າງໄຕ ຜັກຊີ ພີ່ນ້ອງ. ນັ້ນລະ. ກ່ອນກິນຢາ ລູກກອນ ຫຼື ກ່ອນໃສ່ສະໝຸນໄພ ຜັກຊີ 1 ກຳມາຕົ້ມໃສ່ນ້ຳ ແລ້ວກໍລ້າງໄຕຂອງທ່ານ. ຫຼາຍປີແລ້ວບໍ່ໄດ້ລ້າງ ລ້າງໃຫ້ມັນສະອາດ. ເຊື່ອລຸງສາຍນີ້ເຖາະ ລ້າງໃຫ້ມັນສະອາດ ແລະ ສຸຂະພາບຂອງທ່ານຈະແຂງແຮງ. ຖ້າຫາກມີບັນຫາຫຍັງ ຕ້ອງການຢາກປຶກສາ ມີບັນຫາຫຍັງທີ່ທ່ານເປັນໂລກ ຫຼື ຍາດຕິພີ່ນ້ອງເຮົາເກີດເປັນໂລກຂຶ້ນ ແລະ ຕ້ອງການໃຊ້ສະໝຸນໄພ. ເຈົ້າ. ຕິດຕໍ່ດາມໄຂ່ ເລກຢູ່ໃນໜ້າຈໍ ຫຼື ຈະໂທໄປ Call Free Number 888-788-9925 ຫຼື ຈະເຂົ້າໄປເບິ່ງໃນ YouTube ຫຼື ຈະເຂົ້າໄປເວັບໄຊຂອງດາມໄຂ່ ມັນກໍເຈີກັນທຸກຢ່າງ ອາຈານ. ເຈົ້າ. ຈັ່ງວ່າມາຮອດນີ້ແລ້ວ ເວລາມັນກໍຈະໝົດແລ້ວ ໃຊ້ເວລາເພິ່ນຫຼາຍແລ້ວ. ເຈົ້າ. ລຸງສາຍ ພ້ອມດ້ວຍທ່ານອາຈານທີ່ມາໃຫ້ຄວາມເຫັນແກ່ທ່ານໃນການຮັກສາຕົວຂອງທ່ານເລັກໆນ້ອຍໆນີ້ ຖ້າເຫັນວ່າມັນດີ ທ່ານກໍເກັບເອົາໄປໄວ້ໃຊ້ ເພື່ອປະໂຫຍດການຮັກສາຮ່າງກາຍຂອງທ່ານ. ຖ້າລຸງສາຍ ຫຼື ອາຈານເວົ້າຜິດບໍ່ຖືກ ກໍບໍ່ເອົາໄປໃຊ້ເນາະ ອາຈານ. ເຈົ້າ ເຈົ້າ ເນາະ ແມ່ນລະ ກໍຂໍ ມາຮອດນີ້ ອະນຸຍາດອະໄພນຳເນາະ. ມາຮອດນີ້ ລຸງສາຍ ພ້ອມດ້ວຍທ່ານອາຈານຄຳພັນ ຂໍລາທ່ານໄປກ່ອນ. ຂອບໃຈ. ຂອບໃຈ. ປ່າໄມ້ ຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພ ຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນ, ແຂງແຮງ, ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຂ່ ພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຂ່ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888-788-9925, ໂທລະສັບ 714-983-2495. ທ່ານ ເມື່ອເບິ່ງຄລິບຂອງລຸງສາຍກັບອາຈານ ສອບຖາມອາຈານເລື່ອງສຸຂະພາບ ເຈົ້າ ເນາະ, ບາງທີມັນກໍເປັນປະໂຫຍດໃຫ້ແກ່ພີ່ນ້ອງຜູ້ຕ້ອງການຢາກປະຕິບັດ ເຈົ້າ ແລະ ສິ່ງໃດຢູ່ໃນຄລິບນັ້ນ ອາດຈະຄວາມເວົ້າ ຫຼືວ່າສິ່ງໃດຜິດພາດໄປ ທາງພວກເຮົາກໍຂໍອະໄພຈາກທ່ານ, ແຕ່ວ່າພວກເຮົາເວົ້າໄປເພື່ອຢາກໃຫ້ທ່ານຮູ້ແຈ້ງ ເຈົ້າ ວ່າແມ່ນຫຍັງເປັນຫຍັງ ເຈົ້າ ນະ. ກໍຈຶ່ງວ່າບໍ່ມີໃຜດອກພີ່ນ້ອງ, ບໍ່ມີໃຜຄືທີ່ທາງຄລິບບອກວ່າ ລຸງສາຍບອກວ່າ ຈະເປັນຜູ້ດີກວ່າທ່ານເອງ. ມາລວມກັນຮັກສາສຸຂະພາບຂອງທ່ານ ເລັກໆນ້ອຍໆໃນຮ່າງກາຍຂອງທ່ານນັ້ນນະ ເຈົ້າ ໃຫ້ຮັກສາມັນ ແມ່ນແລ້ວ ນະ, ກິນສິ່ງທີ່ມີປະໂຫຍດຕໍ່ຮ່າງກາຍ ແລ້ວກະທຸກຄົນນີ້ ຄວາມປາດຖະໜາທຸກຄົນນີ້ ຕ້ອງການຫຍັງ? ກໍຕ້ອງການມີສຸຂະພາບທີ່ດີເນາະ. ຖືກຕ້ອງ ຢູ່ນານໆເນາະ. ແມ່ນແລ້ວ. ຢູ່ນານໆ ຢູ່ໄດ້ນານເທົ່າໃດແຮ່ງດີ ເຈົ້າ ເນາະ. ເມື່ອເດີນທາງມາເຖິງນີ້ແລ້ວ 4 ຊົ່ວໂມງ ພີ່ນ້ອງ 4 ຊົ່ວໂມງ ຫຼື 3 ຊົ່ວໂມງ ແຕ່ 6 ໂມງຮອດ 10 ໂມງ. ແມ່ນ. 4 ຊົ່ວໂມງເນາະ. ເຈົ້າ. ມາຮອດນີ້ກໍພໍດີ ເວລາ 4 ຊົ່ວໂມງນີ້ ຄິດວ່າມັນຈະຈົບລົງໄປແລ້ວ. ແມ່ນນະ. ຈັ່ງໃດກໍຖືວ່າດາມໄຂ່ຂໍຝາກໃຫ້ພີ່ນ້ອງຊ່ວຍກັນ ຕິດຕາມ ດູແລ ຊ່ວຍກັນຕິດຕາມເບິ່ງວ່າມັນໄປດີບໍ່ ຫຼືໄປຮ້າຍ ຫຼືວ່າໄປຈັ່ງໃດ ເບິ່ງບໍ່ຊັດບໍ່ແຈ້ງແນວໃດ ຊ່ວຍຂ່າວໆ ຊ່ວຍມາແດ່ ໂທມາຕິຊົມຫຍັງ ຕິວ່າ ໄດ້ເນາະ ຕິຊົມ ເຈົ້າ ໃນການ ແລ້ວກໍຂໍຂອບໃຈນຳພີ່ນ້ອງທີ່ໄດ້ນັ່ງຢູ່ໃນຈໍທີວີທັງ 4 ຊົ່ວໂມງກໍມີ ຫຼາຍຄົນກໍຢູ່ກັນສາມ ສີ່ ຫ້າຄົນ. ເຈົ້າ. ຖ້າຢູ່ກັນຫຼາຍຄົນແລ້ວກໍຢ່າລືມຖອກຈັກຈອກສອງຈອກຂອງດາມໄຂ່ ກິນເພື່ອບຳລຸງຮ່າງກາຍ. ເຈົ້າ. ແລ້ວກໍພວກຂ້າພະເຈົ້າເອງ ພ້ອມດ້ວຍພິທີກອນທັງໜຶ່ງ ສອງ ສາມ ແລະກະພະນັກງານຮັບສາຍ ພ້ອມດ້ວຍໄອທີທຸກທ່ານເບື້ອງໜ້າເບື້ອງຫຼັງ. ເຈົ້າ. ແລະຂໍລາທ່ານໄປກ່ອນ. ເຈົ້າ. ຂໍຂອບໃຈ. ສະບາຍດີ. ປ່າໄມ້ທຳມະຊາດທີ່ສວຍສົດງົດງາມແຫ່ງບ້ານເກີດເຮົາ, ນອກຈາກເປັນແຫຼ່ງສະໜອງອາຫານອັນອຸດົມສົມບູນ ເພື່ອຫຼໍ່ລ້ຽງທຸກຊີວິດຂອງຊາວລາວມາຕັ້ງແຕ່ດຶກດຳບັນແລ້ວ, ຍັງເປັນບ່ອນກຳເນີດຂອງສະໝຸນໄພຢາພື້ນເມືອງຫຼາກຫຼາຍຊະນິດ ທີ່ບັນພະບຸລຸດຂອງພວກເຮົາເຄີຍນຳໃຊ້ເພື່ອເສີມສ້າງສຸຂະພາບໃຫ້ສົມບູນ, ແຂງແຮງ, ສືບທອດກັນມາຫຼາຍຍຸກຫຼາຍສະໄໝ. ດ້ວຍຄວາມພາກພູມໃຈທີ່ໄດ້ຮັບການຖ່າຍທອດຕຳລາຢາພື້ນເມືອງຂອງລາວ, ດ້າມໄຂ່ພ້ອມແລ້ວທີ່ຈະໃຫ້ການບໍລິການທ່ານດ້ວຍຄຳປຶກສາດ້ານສຸຂະພາບ ແລະ ຈັດຫາສະໝຸນໄພພື້ນເມືອງລາວຈາກທົ່ວທຸກພາກຂອງປະເທດ ທີ່ຈະຊ່ວຍເສີມສ້າງ, ບຳລຸງ ແລະ ຟື້ນຟູຮ່າງກາຍຂອງທ່ານໃຫ້ສົມບູນແຂງແຮງ. ດ້າມໄຂ່ ສະໝຸນໄພພື້ນເມືອງລາວເພື່ອສຸຂະພາບຂອງທ່ານ, ຜະລິດຕະພັນຂອງຄົນລາວເພື່ອຄົນລາວ. ທ່ານສາມາດເຂົ້າຊົມ ແລະ ສອບຖາມລາຍລະອຽດໄດ້ທີ່ www.dhamkai.com, YouTube DHAMKAI, Call Free 888 788 9925, ໂທລະສັບ 714 983 2495.